ແມ່ອອກ ທີ່ມາຮ່ວມຮັບຟັງການອົບຮົມຂອງຄະນະສົງໃນມື້ນີ້. ກ່ອນອື່ນນີ້ຈະຂໍອະໄພລ່ວງໜ້າ, ຍາທ່ານອາດຊິເວົ້າເຫິງແດ່ຈັກໜ້ອຍ, ເຫິງກໍຂໍແຜ່ນ້ຳໃຈນຳກັນ, ອົດຟັງນຳກັນຈັກໜ້ອຍ. ຟັງໝໍລຳເລື່ອງໝົດຄືນເທົ່າແຈ້ງກໍຍັງໄດ້ຫັ້ນເດ້. ຟັງຍາທ່ານເວົ້າຊ່ຳນີ້ຊິບໍ່ໄດ້. ຜ່ານມາຫັ້ນ ຄະນະວິທະຍາກອນເພິ່ນໄດ້ເຜີຍແຜ່ເອກະສານຫຼາຍອັນ. ເບື້ອງຕົ້ນກໍແມ່ນເຜີຍແຜ່ຄຳສັ່ງແນະນຳຂອງສູນກາງແນວລາວສ້າງຊາດ ກ່ຽວກັບການຄຸ້ມຄອງ ປົກປັກຮັກສາສາສະນະວັດຖຸ ຫຼື ເງິນຄຳຂອງພະສົງອົງຄະເຈົ້າ. ອັນນັ້ນກໍໃນເອກະສານກໍເຫັນວ່າຈະແຈ້ງພໍສົມຄວນ. ຜູ້ໃດຍັງບໍ່ທັນເຂົ້າໃຈກໍອ່ານທວນຄືນອີກເດີ. ແຕ່ວ່າເພື່ອຢ້ຳຄວາມເຂົ້າໃຈກ່ຽວກັບເອກະສານສະບັບນີ້ນະ ອາດຕະມາຍັງຂໍເພີ່ມຄວາມເຫັນໃຫ້ຕື່ມ. ກ່ອນຊິເຂົ້າສູ່ການເພີ່ມຄວາມເຫັນກ່ຽວກັບເອກະສານຕ່າງໆນີ້ ຢາກເວົ້າຈຸດປະສົງໃນການຈັດໃຫ້ມີການອົບຮົມພະສັງຄາທິການ ແລະ ອົບຮົມອອກຕົນຍາດໂຍມໃນເທື່ອນີ້ນັ້ນ ກໍເນື່ອງຈາກວ່າເຫັນວ່າພະພຸດທະສາສະໜາຢູ່ໃນບ້ານເຮົາເມືອງເຮົານີ້ ມັນລ່ວງລ້ຳກ້ຳກາຍມາໄດ້ຫຼາຍຟ້າຫຼາຍປີ. ມັນເປັນທຳມະດາຢູ່ເອງ, ສິ່ງຕ່າງໆນະ ມັນມີການເຄື່ອນໄຫວ, ມີການປ່ຽນແປງ, ມີການປັບປຸງ, ມີທັງອັນຖືກ, ມີທັງອັນຜິດ. ແຕ່ເບິ່ງສະຫຼຸບລົງແລ້ວນັ້ນ ໃນສາຍຕາຂອງອາດຕະມາເອງນີ້ ເຫັນວ່າ ການປະຕິບັດຕໍ່ຮີດຄອງທາງພຸດທະສາສະໜານີ້ ໄລຍະທີ່ຜ່ານມານະ ຢາກຖືກລົບຫຼາຍກວ່າບວກ. ໝາຍຄວາມວ່າມີຄວາມຜິດຫຼາຍກວ່າຄວາມຖືກ. ໂດຍສະເພາະໂດຍກ່ຽວກັບການຄຸ້ມຄອງຊັບສິນສົມບັດຂອງພະພຸດທະສາສະໜາ ກໍຄືເງິນຄຳກຳແກ້ວຂອງຄະນະສົງນີ້ແຫຼະ ເຫັນວ່າມີອັນຜິດຫຼາຍ ຈົນເຖິງກັບສູນກາງອົງການແນວລາວສ້າງຊາດໄດ້ເຮັດຄຳສັ່ງແນະນຳລົງມາ ຄືດັ່ງເພິ່ນໄດ້ຜ່ານໄປຫັ້ນ ເຫັນວ່າມັນຜິດ ຜິດຫຼາຍ. ແຕ່ວ່າມັນຜິດຈັ່ງຊີ້ນີ້ ໄດ້ບຸນແນວໃດ ໄດ້ຄຸນແນວໃດ ໄດ້ໂທດແນວໃດນີ້ ອາດຊິບໍ່ມີຜູ້ເຫັນ ເພາະມັນກາຍມາເປັນຮີດເປັນຄອງມາແລ້ວເດ້ ຫຼາຍຟ້າຫຼາຍປີ ແລ້ວກໍຖືວ່າມັນເປັນຮີດມາແນວນັ້ນ ຄອງມາແນວນັ້ນ. ແຕ່ຄວາມເປັນຈິງແລ້ວມັນຜິດ ຜິດຫຼາຍອັນ. ເວົ້າເລື່ອງເງິນສົງ ຫຼືວ່າຂອງສົງນີ້ ເວົ້າຕາມຮີດຕາມຄອງ ຕັ້ງແຕ່ຄັ້ງພຸດທະການພຸ້ນແຫຼະ ບໍ່ແມ່ນເວົ້າດຽວນີ້. ຄັນອັນໃດໄດ້ຖວາຍໃຫ້ແກ່ສົງແລ້ວ ແມ່ນສົງເປັນໃຫຍ່ໃນສິ່ງອັນນັ້ນ, ສົງເປັນຜູ້ມີກຳມະສິດໃນສິ່ງອັນນັ້ນ. ແຕ່ຄັ້ງພຸດທະເຈົ້າກໍຄືກັນ. ຊິສ້າງອີ່ຫຍັງຫຍັງ ຄັນໄດ້ມອບເວນເຄນໃຫ້ສົງແລ້ວ ແມ່ນໜ້າທີ່ຂອງສົງເປັນຜູ້ຄຸ້ມຄອງ ເປັນຜູ້ຊົມໃຊ້. ພໍ່ອອກແມ່ອອກນີ້ມີແຕ່ວ່າໃຫ້ຄວາມອຸປະຖຳຄ້ຳຊູ ເບິ່ງແຍງຊ່ອຍເພິ່ນ ເກັບກຳຊ່ອຍເພິ່ນ. ຜູ້ຊິຊົມໃຊ້ເຕັມ 100% ອີ່ຫຼີກໍແມ່ນຄະນະສົງ. ມັນເປັນແນວນັ້ນເດ້. ອັນນີ້ກໍບໍ່ເຫິງບໍ່ນານດອກ ຢູ່ບ້ານເຮົານີ້ ອັນເພິ່ນເວົ້ານັ້ນນີ້ ເພິ່ນເວົ້າວ່າຍ້ອນເສດເຫຼືອຂອງສັງຄົມເກົ່າ ລະບອບເກົ່າ ບໍ່ແມ່ນ. ໃນຄາວລະບອບເກົ່າເຮົາກໍບໍ່ໄດ້ເປັນຈັ່ງຊີ້ດອກ. ຖວາຍຍາທ່ານຍາຄູໄປແລ້ວກໍແລ້ວ. ເຊັ່ນເອົາບຸນສິນກິນທານຕ່າງໆນັ້ນ ພິກຂຸສັງຄັດສະ ໂອໂນສະຍາມະ ທ່ານຍາຄູຮັບຍະຖາສັບພີຢາດນ້ຳໃຫ້ແລ້ວກໍແລ້ວ. ເພິ່ນກໍເອົາໄປໃຊ້ ເພິ່ນຊິແບ່ງປັນລູກເຕົ້າສິດໂຍມ ເພິ່ນກໍໜ້າທີ່ຂອງເພິ່ນ ເພິ່ນຊິຮິບຊິໂຮມໄວ້ສ້າງສາພັດທະນາວັດວາອາຮາມ ກໍແລ້ວແຕ່ສົງ ຢາກສ້າງອັນນັ້ນເດີ ສ້າງນີ້ເດີ ເພິ່ນກໍເອີ້ນພໍ່ອອກສິລະວັດລົງມາ ກໍຢາກສ້າງອັນນີ້ແຫຼະ ຢາກໃຊ້ເຈົ້າໄປຊື້ອັນນີ້ເດີ ໄປຫາອັນນັ້ນເດີ ເຈົ້າບອກລູກບອກຫຼານ ບອກພີ່ບອກນ້ອງເດີ ແຜ່ເຫື່ອແຜ່ແຮງໝູ່ເຈົ້າເດີ ຫຼືວ່າແຜ່ປັດຈຸປັດໄຈເພີ່ມເຕີມເດີ ເງິນວັດມັນບໍ່ພໍ ມັນມີເທົ່ານີ້ ແມ່ນໜ້າທີ່ສົງກໍແນວນັ້ນ. ອັນນັ້ນຄືຮີດຄອງພະທຳມະວິໄນອັນຖືກຕ້ອງ ແຕ່ບູຮານເຮົານະ ມັນເປັນແນວນັ້ນນະ. ເອົາບຸນນ້ອຍເອົາບຸນໃຫຍ່ກໍບໍ່ເຄີຍມີ ພໍ່ອອກແມ່ອອກຊິໄປຖາມຫາເງິນນຳຍາຄູຈັກເທື່ອເດ້ ແຕ່ກີ້ໄດ໋. ເອົາບຸນພະເວດ ຟັງລຳພະເວດໝົດມື້ ແຫ່ກັນຫຼອນຫຶ້ມໆ ຈັກເທົ່າໃດກັນ ກັນເທດໄປຖວາຍໄປເຄນ ເຄນແລ້ວກໍແລ້ວ ບຸນແລ້ວ ບຸນພະເວດແລ້ວກໍແລ້ວ ຖວາຍໄທຍະທານຍາຄູໄປແລ້ວກໍແລ້ວ. ບໍ່ມີຜູ້ໃດຊິມາຖາມເອົາ. ອັນນັ້ນຄືຮີດຄອງອັນດີອັນງາມຂອງພະພຸດທະສາສະໜາເຮົາ. ແຕ່ວ່າດຽວນີ້ມັນກົງກັນຂ້າມແລ້ວ ກົງກັນຂ້າມຄືດັ່ງວ່າຫັ້ນແຫຼະ. ອັນນັ້ນແຫຼະອາດຕະມາຈຶ່ງວ່າ ຈຳເປັນຕ້ອງຈັດໃຫ້ມີການອົບຮົມພະສົງອົງຄະເຈົ້າ ອົບຮົມອອກຕົນຍາດໂຍມ ໃຫ້ມັນຈົບ ໃຫ້ມັນດີ ໃຫ້ມັນຄືນສູ່ລະບຽບວິໄນຂອງພະສົງອົງຄະເຈົ້າແທ້ໆ. ເຖິງບໍ່ໄດ້ເຖິງ 100% ກໍໃຫ້ມັນມີອັນແກ້ໄຂ ພໍມັນຈົບມັນງາມນີ້ກໍໄຄ. ອັນນີ້ນັ້ນເວົ້າຂໍໂທດຂໍອະໄພເດີ ຫາກເຊື່ອວ່າໃນເຂດເມືອງສອງຄອນເຮົາຄືຊິບໍ່ເປັນ ແຕ່ເມືອງອື່ນນີ້ເປັນຫຼາຍແລ້ວ. ຜິດກັນກັບຍາຄູໃນວັດ ຍ້ອນເງິນສົງນີ້ ກໍຫຼາຍແລ້ວ ຕະຫຼອດຮອດໝາກໄມ້ ໝາກພ້າວໃນວັດ ໝາກມ່ວງໃນວັດ ໝາກຂາມໃນວັດ ກໍພໍ່ອອກເປັນຜູ້ຄວບຄຸມເບິດ. ຢາກຂາຍໝາກຂາມກໍພໍ່ອອກລົງໄປຂາຍ, ຢາກຂາຍໝາກພ້າວກໍພໍ່ອອກລົງໄປຂາຍ. ແມ່ນແຕ່ເຂົ້າກະແດ້ງ ເຂົ້າບາດເຫຼືອກິນ ໄອ້ຈົວຍາຄູຕາກໄວ້ ພໍ່ອອກລົງໄປຂາຍ. ພຸ້ນກໍມີແລ້ວໄດ໋ ດຽວນີ້ໄດ໋ ມີແລ້ວ ມີແລ້ວ. ນັ້ນແຫຼະ ເພິ່ນຈະວ່າມັນຜິດຮີດຜິດຄອງຫຼາຍແລ້ວ ດຽວນີ້ຫັ້ນເດີ. ເພິ່ນຈະວ່າມາເວົ້າໃນເອກະສານສະບັບນີ້ ຢູ່ໃນຫັ້ນເພິ່ນຈຳແນກໄວ້ມີຢູ່ສີ່ປະເພດ ວັດຖຸເງິນຄຳໃດທີ່ເຂົາເຈົ້າຖວາຍສະເພາະຍາທ່ານຍາຄູເຈົ້າຫົວເຈົ້າເນນຕົນໃດ ແມ່ນເຈົ້າຫົວເຈົ້າເນນຕົນນັ້ນເປັນຜູ້ມີສິດຊົມໃຊ້ໂດຍຊອບທຳ. ວັດຖຸເງິນຄຳອັນໃດທີ່ເຂົາເຈົ້າຖວາຍເປັນຂອງລວມຂອງວັດ ຖວາຍເປັນສ່ວນລວມຂອງວັດ ກໍແມ່ນພະສົງສາມະເນນໃນວັດນັ້ນເປັນຜູ້ມີສິດຄຸ້ມຄອງນຳໃຊ້ ທີ່ເພິ່ນຊິເອົາໄປແບ່ງກັນໃຊ້ກໍແລ້ວແຕ່ເພິ່ນ ຫຼືເພິ່ນບໍ່ຢາກແບ່ງ ເພິ່ນຮິບເພິ່ນໂຮມໄວ້ເພື່ອການສ້ອມແຊມບູລະນະວັດວາອາຮາມ ກໍເລື່ອງຂອງສົງ. ວັດຖຸເງິນຄຳຈຳນວນໃດທີ່ເຂົາເຈົ້າບໍ່ໄດ້ຖວາຍເປັນຂອງສ່ວນລວມ ຖວາຍສະເພາະການສ້າງສາວັດຖຸສິ່ງໃດ ກໍຕ້ອງນຳໄປສ້າງໄປສາວັດຖຸສິ່ງນັ້ນໃຫ້ມັນສົມຖືກເຈດຕະນາຂອງເຂົາ. ວັດຖຸເງິນຄຳອັນໃດທີ່ເຂົາບໍ່ໄດ້ທອດ ບໍ່ໄດ້ຖວາຍຫຍັງ ພຽງແຕ່ເຂົາເອົາໄປບູຊາຕົ້ນໂພບໍ ບູຊາພຸດທະຮູບບໍ ບູຊາສິ່ງສັກສິດໃນວັດ ຫາກວ່າວັດໃດມີ ວັດຖຸເງິນຄຳອັນນັ້ນເປັນຂອງສ່ວນລວມຂອງພະພຸດທະສາສະໜາ. ພິກຂຸສາມະເນນໃນວັດນັ້ນບໍ່ມີສິດຊິນຳໄປໃຊ້ເດັດຂາດ, ໄປໃຊ້ສ່ວນໂຕບໍ່ໄດ້ເດັດຂາດ, ມີແຕ່ຮິບໂຮມໄວ້ເພື່ອບູລະນະກໍດີ ວິຫານບໍ ສ້ອມແຊມໃຕ້ວັດໃຕ້ວາ ໃຫ້ວ່າເປັນຂອງພະພຸດທະສາສະໜາ. ນັ້ນເພິ່ນຈຳແນກໄວ້ໃນຫັ້ນຈະແຈ້ງແລ້ວແນວນັ້ນເດ້. ແລ້ວກໍເພິ່ນຍັງຢ້ຳອີກວ່າ ບໍ່ໃຫ້ໄປຝາກໄວ້ນຳບຸກຄົນ, ຝາກໄປໄວ້ນຳບຸກຄົນລະ ພາຍຫຼັງມາລະມັນມັກເຫ່ຍມັກເສຍ. ຄັນມັນເສຍໄປແລ້ວ ເອົາຄືນມາກໍບໍ່ໄດ້ ຊິບາບໄໝໃສ່ໂທດກັນກໍບໍ່ເປັນຕາບາບຕາໄໝ ບໍ່ຊິຂ້າຖິ້ມກໍບໍ່ເປັນຕາຂ້າ ເສຍປະໂຫຍດໄປລ້າໆ ວ່າແນວນັ້ນໄດ໋. ເຮັດແນວໃດກໍເຮັດຄືເພິ່ນແນະນຳຢູ່ໃນຫັ້ນແຫຼະ ແລະ ເພື່ອມັນແທດເໝາະກັບສະພາບການໃນປັດຈຸບັນນີ້ ພະສົງອົງຄະເຈົ້າເຮົາກໍອຶດ ວັດໜຶ່ງໆກໍມີຍາພໍ່ຕົນອົງໜຶ່ງ ສອງອົງ ຢ່າງຫຼາຍ ມີຍາພໍ່ອົງໜຶ່ງ ຈົວນ້ອຍສອງອົງ ສາມອົງ ບາງບ້ານກໍບໍ່ມີຮອດຈົວນ້ອຍ ແຕ່ຍາພໍ່ເປັນຜູ້ຮັບຜິດຊອບໝົດກໍບໍ່ໄຫວແລ້ວ ມັນຕ້ອງໄດ້ອາໄສພໍ່ອອກເບິ່ງແຍງນຳ ຕັ້ງຄະນະກຳມະການກັນຂຶ້ນ ວ່າລາຍຮັບແຕ່ລະງານ ແຕ່ລະງານເຮົາຊິແບ່ງໄວ້ຈັກສ່ວນ ເອົາໄວ້ເປັນເງິນສ້າງເງິນສາເທົ່າໃດ ເອົາໄວ້ໃຫ້ຍາຄູຍາປູ່ຍາຕາໃຊ້ເທົ່າໃດ ຕົກລົງເປັນເອກະພາບພາຍໃນວັດເຮົານະ ພາຍໃນບ້ານເຮົານະ ແລ້ວກໍປະຕິບັດຕາມຂໍ້ຕົກລົງຂອງບ້ານນະ ກໍບໍ່ມີບັນຫາເດີ. ທີ່ເວົ້າຈັ່ງຊີ້ກໍບໍ່ໝາຍຄວາມວ່າສາສະໜານີ້ບໍ່ຢາກເອື້ອເຟື້ອເຜື່ອແຜ່ນຳອອກນຳຕົນນຳຍາດນຳໂຍມເດ້ ເວົ້າໃຫ້ມັນຖືກຮີດຖືກຄອງ. ຍາດໂຍມຊິມາອາໄສໃຜເພິ່ງນຳກັນໄດ້ ບໍ່ແມ່ນວ່າຊິບໍ່ຢາກໃຫ້ ແຕ່ວ່າໃຫ້ມັນຖືກຫຼັກມັນນະ ຄືສົງເປັນໃຫຍ່ ບໍ່ແມ່ນພໍ່ອອກເປັນໃຫຍ່ ໃຫ້ສົງເປັນໃຫຍ່ ຕ້ອງຂໍຄວາມເຫັນນຳພະສົງ. ສົມມຸດວ່າເຮົາຢາກສ້າງ ເຮົາຢາກສ້ອມແປງໂຮງຮຽນ ສ້ອມແປງໂຕະຕັ່ງນັກຮຽນ ທຶນຮອນເຮົາບໍ່ພໍ ລະດົມນຳປະຊາຊົນໃນບ້ານກໍບໍ່ພຽງບໍ່ພໍ ໂອ້ຍ ຍັງຂາດຢູ່ລ້ານໜຶ່ງເດີ 2 ລ້ານເດີ ແລ້ວເງິນວັດເງິນວາເງິນສົງນະ ຊິວ່າເງິນລວມນະ ຂ້ອຍລະບໍ່ຢາກໃຫ້ເວົ້າແລ້ວເງິນລວມນີ້ ມັນເຮັດໃຫ້ຄົນເຂົ້າໃຈຜິດ ຄັນໄປເວົ້າເງິນລວມນະ. ແຕ່ວ່າເງິນສາສະໜາ ຫຼືວ່າເງິນສົງຊະ ເງິນລວມນະ ມັນເຮັດໃຫ້ຄົນເຂົ້າໃຈຜິດ ເຂົ້າໃຈວ່າທາງບ້ານກໍມີສິດທໍ່ກັນ ທາງວັດກໍມີສິດທໍ່ກັນ ບ້ານຢາກໃຊ້ກໍໃຊ້ຕາມໃຈ ວັດຢາກໃຊ້ກໍໃຊ້ຕາມໃຈ. ມັນຜິດຫຼັກສິນທຳ. ເງິນດັ່ງກ່າວນະ ມັນໄດ້ມາຍ້ອນບາລະມີຂອງພະພຸດທະສາສະໜາ ໄດ້ມາຍ້ອນບາລະມີພະສົງອົງຄະເຈົ້າໄດ໋. ອັນນີ້ນະ ບໍ່ແມ່ນເວົ້າອ້າງເວົ້າອວດ ເວົ້າຕາມຄວາມເປັນຈິງເດີ. ຄັນບໍ່ມີພຸດທະສາສະໜາ ບໍ່ມີຄູບາອາຈານ ແລ້ວລອງເບິ່ງ ໃຜຊິເອົາໄປເຄນໃຫ້? ເອົາພໍ່ອອກລົງໄປເປັນເຈົ້າວັດຢູ່ຫັ້ນ ເຂົາຊິລົງຄ້ຳບໍ່? ເອີ ເຂົາຊິໄປທອດຕົ້ນກະລະພຶກໃຫ້ບໍ່? ຈ້າງກໍບໍ່ໄດ້. ນັ້ນຕ້ອງໃຫ້ເຂົ້າໃຈໃໝ່ວ່າ ແມ່ນບາລະມີຂອງວັດ ແມ່ນບາລະມີຂອງພະສົງອົງຄະເຈົ້າ. ເຮົາບໍ່ຄວນຊິວ່າເງິນລວມ ເງິນລວມ ເງິນວັດເດີ ອັນນີ້ເດີ. ບັດເຮົາຕ້ອງການກໍໄປຮ້ອງຂໍຍໍມືນຳເພິ່ນ. ທາງທີ່ດີລະແຕ່ງຕັ້ງກຳມະການກັນ, ກຳມະການທາງວັດກໍມີຍາພໍ່ເປັນປະມຸກປະທານ, ທາງບ້ານກໍມີພໍ່ບ້ານ ແນວໂຮມ ເຖົ້າແກ່ ສາມຄົນ ສີ່ຄົນ. ເວລາໄດ້ມາແລ້ວກະແຈ້ງກັນໃຫ້ມັນບໍລິສຸດ. ເງິນໃນປາງນີ້ໄດ້ເທົ່ານັ້ນເດີ ເອົາເຂົ້າບັນຊີໄວ້. ຫຼາຍໆແດ່ກໍ 50,000 60,000 ເອົາໄປຝາກທະນາຄານໄວ້. ບັດເວລາຕ້ອງການຈ່າຍ ທາງບ້ານຢາກຈ່າຍ ກໍຮ້ອງຂໍຍໍມືນຳເຈົ້າວັດເຈົ້າວາເພິ່ນ ຕົກລົງເອກະພາບກັນແລ້ວກໍໄປຖອນ ກໍມາບັນທຶກໄວ້ ຖອນມາໃຊ້ອັນນັ້ນອັນນີ້. ໃນປະໂຫຍດສ່ວນລວມຂອງບ້ານນີ້ ໃຫ້ຊ່ອຍໄດ້ ຄືໂຮງຮຽນ ໂຮງໝໍບໍ ຖະໜົນຫົນທາງບໍ ອັນນີ້ໃຫ້ຊ່ອຍໄດ້. ຊ່ອຍໄປຊື້ເຫຼົ້າສູ່ກັນກິນນີ້ບໍ່ໄດ້ເດີ ຫ້າມເດັດຂາດ. ຄັນເບິ່ງແນວໜຶ່ງກໍເວົ້າແນວໜຶ່ງ ກໍຕາອີດູເດ້ ອີດູພວກພໍ່ບ້ານນະ ສົງສານເຂົາເຈົ້າ. ຂອງບໍ່ມີເງິນນະໂຍບາຍອີ່ຫຍັງ ເປັນພໍ່ບ້ານກໍເປັນຊື່ໆນີ້ແຫຼະ ຄາຕັ້ງແຕ່ວຽກຊິໄປຫາເງິນຫາຄຳນຳໝູ່ກໍບໍ່ໄດ້ໄປແລ້ວພໍ່ບ້ານ. ບັດມີວຽກມີງານມາໃນການໃຊ້ການຈ່າຍ ກໍຈັກຊິເອົາເງິນໃສຈ່າຍ ໂຍ ກໍເອົາເງິນຍາຄູນີ້ແຫຼະໄປຈ່າຍເນາະ. ຍາຄູກໍຊິໃຫ້ບາບແທ້ບໍ່ ວ່າ ຂອງຫານຳກັນເດ້ ມີແຕ່ຍາພໍ່ກັບພໍ່ອອກບໍ່ມາກິນບໍ່ມີທານ ຊິໄດ້ບໍ່ ວ່າ ໄດ້ນຳກັນ ກໍວ່າເງິນລວມເທົ່ານັ້ນແຫຼະເນາະ. ອັນນີ້ຖ້າເຮົາຍັງບໍ່ທັນພິຈາລະນາໃຫ້ມັນຖີ່ຖ້ວນ ເບິ່ງຜົນໄດ້ຜົນເສຍມັນໃຫ້ມັນລະອຽດຖີ່ຖ້ວນເບິ່ງດູ. ຜົນໄດ້ນີ້ມີໜ້ອຍເດ້ ຄັນເຮົາເຮັດແນວນັ້ນມີໜ້ອຍ ຜົນເສຍມັນມີຫຼາຍ. ຄັນວ່າເງິນອັນທີ່ເຂົາເຈົ້າມາເພາະມາໂມເພື່ອສ້າງກະດີວິຫານ ສ້າງໂບດ ສ້າງສິມ ຫຼືວ່າມາກິນມາທານນຳຍາທ່ານຍາຄູ ເຈດຈຳນົງຄວາມປະສົງ ຫຼືເຈດຕະນາອັນເລິກຂອງເຂົານີ້ແມ່ນຢູ່ໃນຂອບເຂດວັດ ບໍ່ແມ່ນນອກຂອບເຂດວັດໃດ໋. ເຂົາເອົາເຂົ້າມາທານນະ ຢາກທານໃຫ້ຍາທ່ານຍາຄູເພິ່ນ ຖືວ່າຍາທ່ານຍາຄູນີ້ເປັນຜູ້ຮັກສາວັດວາສາສະໜາ ຊົງສິນຊົງທຳ ຄືຊິໄດ້ບຸນກໍມາທານໃຫ້ເພິ່ນ ຫຼືວ່າໂມທະນາສ້າງຫໍແຈກ ສ້າງກະດີ ສ້າງໂບດ ສ້າງສິມ ອີ່ຫຍັງກໍຢ່າ ກໍແມ່ນຢູ່ໃນຂອບເຂດໃຕ້ວັດທັງເບິດ. ເຂົາບໍ່ມີຈຸດປະສົງວ່າໃຫ້ມັນອອກນອກວັດໃດ໋ ຄັນອອກນອກວັດໄປແລ້ວເຂົາເສຍໃຈ ເຂົາເສຍໃຈ ສັດທາເຂົາເສື່ອມ. ບ່ອນນັ້ນແຫຼະບ່ອນມັນເສຍເດ້ ຜູ້ນັ້ນກໍເສື່ອມ ຜູ້ນີ້ກໍເສື່ອມ ຫາຄົນຊິໄປກິນໄປທານກໍຊິບໍ່ມີເດ້ ຫັ້ນເດ້. ເຮີ້ຍ ໄປທານນຳມັນອີ່ຫຍັງບ້ານອັນນີ້ ມັນບໍ່ເຫັນເອົາໄປສ້າງອີ່ຫຍັງ ມີແຕ່ມັນເອົາໄປຊື້ເຫຼົ້າສູ່ກັນກິນນະ. ກໍໝົດສັດທາ ຄັນໝົດສັດທາກໍຄືການທຳລາຍສາສະໜາໃນໂຕ. ຄົນບໍ່ມີສັດທາຕໍ່ວັດຕໍ່ວາຕໍ່ສາສະໜາ ແລ້ວກໍໃຜຊິອຸປະຖຳຄ້ຳຊູ? ຜົນເສຍຂອງມັນໄປຫັ້ນໃດ໋. ຜົນເສຍປະການທີສອງຕໍ່ໄປອີກ ໄດ້ເງິນມາເທົ່າໃດ ໄດ້ເງິນມາເທົ່າໃດກໍແມ່ນພໍ່ອອກເປັນຜູ້ປັນ. ຕົ້ນກະລະພຶກສອງຕົ້ນສາມຕົ້ນ ກໍພິກຂຸສັງຄັດສາໂອໂນສະຍາມະ ຍາຄູ ຍະຖາສັບພີໃຫ້ພອນໃຫ້ຫຍັງແລ້ວ ແລ້ວກໍເອົາໄປແລ້ວ ພໍ່ອອກພາກັນໄປເກັບແລ້ວ ເກັບມຸມມຳ ມຸມມຳ ມຸມມຳແລ້ວ ເກັບແລ້ວກໍເພິ່ນແບ່ງແລ້ວ ອັນນີ້ໄປເຄນຍາພໍ່ໄປ ເຄນຍາພໍ່ວັດນັ້ນ 10 ພັນ ຍາພໍ່ວັດນີ້ 10 ພັນ ເຫຼືອນີ້ເອົາໄວ້ເປັນເງິນລວມ. ມັນບໍ່ງາມເດ້ ດຽວນັ້ນເດີ ມັນບໍ່ງາມ. ມັນບໍ່ແມ່ນໜ້າທີ່ພໍ່ອອກຊິເປັນຜູ້ປັນ ໜ້າທີ່ຍາຄູພຸ້ນປັນ ມັນຈຶ່ງຖືກ. ຄັນອັນໃດກໍແຕ່ພໍ່ອອກ ອັນໃດກໍແຕ່ພໍ່ອອກ ແລ້ວຍາພໍ່ໜີແຕ່ວັດ ຍາພໍ່ຊິປົບໜີແຕ່ວັດ. ຫຼາຍອົງແລ້ວເດ້ ໄປລາຍາທ່ານຢູ່ກັບສະຫວັນນະເຂດ. ປີນັ້ນກໍມີຍາພໍ່ອົງໜຶ່ງ ບໍ່ເວົ້າດອກ ເວົ້າຊື່ ຢ້ານເຂົາຢາກອາຍ. ຂ້ານ້ອຍຊິໄດ້ລາໜີແຫຼະແຕ່ບ້ານອັນນັ້ນ ລາໄປໃສອີກ? ຮະ? ໜີໄປບ້ານອື່ນກໍຢູ່ວັດຄືເກົ່າຫັ້ນແຫຼ້ວ ຢູ່ໃສກໍວັດ ຢູ່ໃສກໍວັດ ເພິ່ນຍັງໜີໄປໃສອີກ ໂຕນັ້ນ. ໂອ້ຍ ວັດມັນກໍບໍ່ແມ່ນວັດຍາຄູ ວັດພໍ່ອອກ ລາວວ່າ. ເອົາແລ້ວ ມາສ້າງເວົ້າ ຂ້ອຍກໍບໍ່ເຄີຍໄດ້ຍິນເດ້ ວັດພໍ່ອອກ ໂຕວ່າ. ເຮັດໃດຈັ່ງເວົ້າແນວນັ້ນ ຍາພໍ່ ວັດພໍ່ອອກ ແນວໃດຈັ່ງວ່າວັດພໍ່ອອກ? ໂຢ ອີ່ຫຍັງກໍພໍ່ອອກເປັນເຈົ້າໝົດ ອີ່ຫຍັງກໍພໍ່ອອກເປັນເຈົ້າໝົດ ເງິນຄຳກຳແກ້ວກໍຢູ່ນຳພໍ່ອອກເບິດ ກອງບຸນກອງທານກໍຢູ່ນຳພໍ່ອອກເບິດ ລາວວ່າ. ເຮົາກໍໄປນັ່ງໄປສູດໃຫ້ເທດໃຫ້ເຂົານີ້ແຫຼະ ບັດໄດ້ເງິນມາ ເຂົາເປັນຜູ້ເອົາ ເຂົາເປັນຜູ້ປັນ ລາວວ່າ. ບໍ່ຢາກຢູ່ແລ້ວແນວນັ້ນ ລາວວ່າ. ນັ້ນ ເຫັນບໍ່ ໂທດມັນໄດ໋ຫັ້ນ ໂທດຂອງການເຮັດຜິດຮີດຜິດຄອງ. ອັນນີ້ກໍບໍ່ວ່າຕັ້ງແຕ່ພໍ່ອອກດອກຜິດນີ້ ອັນເບິ່ງໃຫ້ລະອຽດຖີ່ຖ້ວນອີ່ຫຼີກະ ສາເຫດອັນນີ້ກະມາຈາກຍາພໍ່ກະມີ ມາຈາກຍາພໍ່ເຈົ້າວັດກະມີ ຄັນເອົາມອບໃຫ້ຍາພໍ່ ແທນທີ່ຍາພໍ່ຊິເກັບຫອມລອມລິບໄວ້ເພື່ອການສ້າງການສາ ວັດວາອາຮາມ ບໍ່ສ້າງຫຍັງຈັກເທື່ອ ຍາພໍ່ກໍໄດ້ ມີແຕ່ໄປຊື້ລົດຈັກໃຫ້ຫຼານຂີ່ ໄປຊື້ນາໃຫ້ລູກເຂີຍ ໂຍມເຂົາກໍເອົາໄປແລ້ວເວີຍ ເນາະ ພໍ່ອອກເນາະ ແມ່ນຄວາມບໍ່? ໂຕນີ້ແຫຼະໂຕ ມັນກໍເປັນນຳກັນທັງສອງກ້ຳສອງຝ່າຍແຫຼະ ແຕ່ວ່າມັນພາກັນຜິດເບິດ ຍາຄູກໍຜິດ ພໍ່ອອກກໍຜິດ ອັນນີ້ໄດ໋ ຕ້ອງໃຫ້ໃຊ້ສະຕິປັນຍາ ເຮັດແນວໃດເງິນຄຳກຳແກ້ວທີ່ສັດທາເຂົາມາເພາະມາໂມ ມາກິນມາທານນະ ມັນຊິເປັນປະໂຫຍດຕໍ່ວັດຕໍ່ວາ ຕໍ່ສາສະໜາ ຕໍ່ບ້ານຕໍ່ເມືອງ ເຮັດລະບຽບຫຼັກການຄວບຄຸມແນວໃດ ກໍໃຫ້ເພິ່ນແດ່ຫັ້ນແຫຼະ ພໍສົມມາພາຄວນຫັ້ນແຫຼະ ຍາພໍ່ຍາຕາກໍໄດ້ ກໍຖືວ່າບໍ່ວ່າດອກ ບໍ່ໃຫ້ໄດ້ກໍດີ ຫາກຕາມເຫັນມານີ້ ຄືຊິບໍ່ມີຈັກບ້ານດອກ ເຂົາຊິບໍ່ໃຫ້ຍາພໍ່ຍາຕາເນາະ ເຫັນເຂົາເຄນໃຫ້ຢູ່ ບໍ່ໄດ້ປະໄດ້ຖິ້ມດອກ ບໍ່ໄດ້ປະໄດ້ຖິ້ມດອກ ແຕ່ກໍໃຫ້ສົມມາພາຄວນແດ່ແລ້ວເດີ ຍາກເທົ່າໃດຫາຍາຄູດຽວນີ້ ໂທ້ ຄັນວ່າໝູ່ເຈົ້າຊິບວດໄດ້ນະ ກໍຢ່າຫົວມັນ ຢາກໜີກໍໜີເດີ ຍາພໍ່ຂ້ານ້ອຍຊິບວດດອກ ໃຄລະບໍ່? ບໍ່ໄດ້ບວດ ບໍ່ມີຜູ້ຢາກບວດໄດ້ຫັ້ນເດ້ ຄືລຸງພູມີສອນໃຫ້ຟັງ ຈັກເພິ່ນໄປໄດ້ຍິນມາແຕ່ໃສແຫຼະ ໄປບ້ານອັນໜຶ່ງ ແລ້ວເຂົາເຈົ້າລົງມາລາຍງານເລື່ອງຍາພໍ່ ວ່າຍາພໍ່ໃນວັດນີ້ ໂອ້ຍ ຈັ່ງຊັ້ນຈັ່ງຊີ້ແຫຼະ ຂີ້ຖີ່ບໍ ເຫັນແກ່ໂຕບໍ ຊັ້ນຊີ້ນະ ບໍ່ຄັກຍາພໍ່ນີ້ ຢາກໄດ້ຍາພໍ່ດີໆມາຢູ່ ຢາກໄດ້ຍາຄູດີໆມາຢູ່ ວ່າຊັ້ນ. ເວົ້ານຳລຸງພູມີ ລຸງພູມີລາວລະວ່າ ໄດ້ສ່ຳນັ້ນກໍຍັງດີໄດ໋ເຮີ້ຍ ມີຜູ້ເຝົ້າກຸຕິໃຫ້ ລາວວ່າ ຄັນເພິ່ນໜີຫັ້ນນະ ໃຜຊິລົງໄປນອນເຝົ້າກຸຕິ ລຸງພູມີລາວວ່າ. ອັນນີ້ເວົ້າເລື່ອງເອກະສານ ເລື່ອງຄຳສັ່ງແນະນຳນັ້ນ ກໍບໍ່ໝາຍຄວາມວ່າຊິບໍ່ໃຫ້ພໍ່ອອກພໍ່ຕົນໄດ້ໃຊ້ໄດ້ສອຍນຳດອກ ແຕ່ວ່າເຮັດໃຫ້ມັນຖືກມັນຕ້ອງ ຍາພໍ່ຍາຕາກໍດີ ຍາຄູຍາຊາ ຍາທ່ານຍາເທີຫຍັງກໍດີເດີ ກໍໃຫ້ມີຄວາມສະຫຼາດສະຫຼຽວແດ່ ຮູ້ຈັກນຳໃຊ້ຮີດຄອງນີ້ໃຫ້ມັນຖືກມັນຕ້ອງ ເຖິງແມ່ນວ່າມັນຜິດກະພໍເຊື່ອງພໍບັງໄດ້ ໃຫ້ມັນງາມຫູງາມຕາຄົນຈັກໜ້ອຍ. ເຂົາເຄນຕົ້ນກາລະພຶກໃຫ້ ມອບໃຫ້ພໍ່ອອກແມ່ອອກ ເອົາ ໝູ່ເຈົ້າເກັບເດີ ເອົາໄປເກັບ ພໍ່ອອກແມ່ອອກເກັບ ເກັບໃຫ້ເພິ່ນ ເກັບແລ້ວກໍເອົາມາເຄນໃຫ້ເພິ່ນ ແຈ້ງໃຫ້ເພິ່ນ ມີຈຳນວນເທົ່ານັ້ນເທົ່ານີ້ເດີ ກໍໄດ້ເດີ ແລ້ວຍາພໍ່ກໍແບ່ງຕາມຂໍ້ຕົກລົງໃນກອງປະຊຸມເຮົາ ເຮົາປະຊຸມແລ້ວເຮັດຫຼັກການຂຶ້ນ ເຮັດລະບຽບຂຶ້ນ ເງິນໃນງານບຸນແຕ່ລະງານ ແຕ່ລະງານນີ້ຕ້ອງຖວາຍເຂົ້າວັດເທົ່ານັ້ນ ເອົາໄວ້ເປັນເທົ່ານັ້ນ ຮິບໂຮມໄວ້ເພື່ອການສ້າງສາ ເພື່ອການບູລະນະປະຕິສັງຂອນວັດວາອາຮາມ ຫຼືວ່າຊ່ອຍບ້ານຊ່ອຍເມືອງ ຫັກໄວ້ເທົ່ານັ້ນ ຕົກລົງກັນແນວນັ້ນ ກໍຍາພໍ່ກໍແບ່ງຕາມນັ້ນແຫຼະ ຕາມຂໍ້ຕົກລົງກັນນັ້ນແຫຼະ ເວັ້ນໄວ້ແຕ່ອັນໃດເຂົາຖວາຍສະເພາະ ຄັນເງິນເຂົາຖວາຍສະເພາະແລ້ວໂຍມ ກໍເປັນຂອງຂ້ອຍແລ້ວເວີຍ. ດຽວນີ້ນັ້ນ ພະມັນໜ້ອຍ ພະບໍ່ຫຼາຍ ພະອົງດຽວສອງອົງ ແຕ່ເຂົາເຮັດຕົ້ນກາລະພຶກມາ ເຮັດຜ້າປ່າມາ ແມ່ນຫຍັງມາ ກໍວ່າຖວາຍເປັນສົງ ກໍໝາຍຄວາມວ່າ ພະອົງດຽວສອງອົງນັ້ນແທນສົງ ເປັນສົງໃນວັດນັ້ນ. ຄຳວ່າສົງ ສົງກໍຄືເພິ່ນອະທິບາຍໄປແລ້ວຫັ້ນນະ ສົງນະ ກໍຄືໝູ່ຄະນະ ເປັນໝູ່ເປັນຄະນະ ຊິນັບທັງພໍ່ອອກກໍໄດ້. ຄຳວ່າສົງ ຂໍແຕ່ໃຫ້ປະຕິບັດດີ. ເພິ່ນວ່າ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາວົກຂອງພະຜູ້ມີພາກເຈົ້າປະຕິບັດດີແລ້ວ, ປະຕິບັດຊື່ກົງແລ້ວ, ປະຕິບັດເພື່ອຄວາມອອກທຸກໄດ້ແລ້ວ, ປະຕິບັດສົມຄວນແກ່ທຳແລ້ວ. ຜູ້ໃດປະຕິບັດດີ ຜູ້ນັ້ນກໍໄດ້ຊື່ວ່າສົງຄືກັນ, ເປັນພໍ່ອອກກໍເປັນສົງນຳກັນ. ໃຫ້ເວົ້າກັນໃຫ້ມັນຈະມັນແຈ້ງ, ມີລາຍລັກອັກສອນ, ກະຕິກາ, ສັນຍາ, ກົດລະບຽບວາງລົງ ແລ້ວກໍພາກັນປະຕິບັດຕາມກົດລະບຽບນະ, ມັນກໍບໍ່ມີບັນຫາ. ມັນກໍບໍ່ມີບັນຫາຫຍັງ. ຍາພໍ່ບາງອົງ ຍາຄູບາງອົງ ເຫັນວ່າເພິ່ນຢູ່ໃນວັດນະຜູ້ດຽວເພິ່ນ ແລ້ວເຂົາມາຖວາຍແຕ່ເຈດຕະນາສັດທາເຂົານະ ຖວາຍໃຫ້ເປັນສົງ ໝາຍຄວາມວ່າເປັນເງິນລວມ. ຄັນເຂົາວ່າພິກຂຸສັງຄັດສະ ແມ່ນແຕ່ເຂົາຍໍມາເຄນໃສ່ມືຍາພໍ່ຜູ້ດຽວນັ້ນກໍແນວໜຶ່ງ. ຄັນເຂົາເວົ້າພິກຂຸສັງຄັດສະ ແລ້ວແມ່ນເປັນເງິນສົງແລ້ວ ເປັນເງິນລວມແລ້ວ ເປັນເງິນລວມຂອງວັດລະ. ຕ້ອງເອົາເຂົ້າໃຊ້ໃນວຽກລວມຂອງວັດ. ມີບາງອົງ ໂອ້ ເຂົາເຄນຂ້ອຍ ອັນນັ້ນກໍເຂົາມາຖວາຍຂ້ອຍ ອັນນີ້ກໍເຂົາມາຖວາຍຂ້ອຍ ເອົາໄປເອົາມາ ກະໂຕກກະຕ້າ ຖ້ວຍໂຖໂອຈານ ຂົນຂຶ້ນໄປໄວ້ເຮືອນພຸ້ນເບິດ. ຂົນຂຶ້ນໄປໄວ້ເຮືອນພຸ້ນເບິດ. ມີວຽກມີງານມາ ຍາດໂຍມມາຖາມຫານ້ຳເຕົ້າຢູ່ໃສ ງ້ຽງຢູ່ໃສ ຈອກຢູ່ໃສ. ຈອກຂ້ອຍກໍເອົາຂຶ້ນໄວ້ເຮືອນຂ້ອຍພຸ້ນແຫຼ້ວ ຂອງເຂົາເຄນຂ້ອຍ ວ່າ ຍາພໍ່ກໍໄດ້ ແນວນັ້ນກໍມີ. ບໍ່ໃຫ້ມັນເປັນແນວນັ້ນ. ເຮົາເປັນຜູ້ຮັບຜິດຊອບວຽກໃນວັດໃນວາ ໜ້າທີ່ເຈົ້າອະທິການວັດ ໄດ້ເຮັດແນວໃດແດ່? ເບິ່ງແຍງກໍສິ່ງກໍ່ສ້າງພາຍໃນວັດ ກຸຕິເປັນແນວໃດ ຫໍແຈກເປັນແນວໃດ ໂບດເປັນແນວໃດ ສິມເປັນແນວໃດ ມັນຊຳລຸດຊຸດໂຊມບ່ອນໃດ ມັນເປມັນເພບ່ອນໃດ ກໍເອີ້ນພໍ່ອອກລົງມາ. ໂອ້ຍ ພໍ່ອອກເອີຍ ກຸຕິນີ້ເບິ່ງຄາງມັນຊິຫັກແລ້ວໃດນີ້ເດີ ພາກັນມາເບິ່ງມາເຮັດມາສ້ອມມາແຊມໄດ້. ມັນຮົກມັນເຮື້ອແນວໃສກະປັດບໍ່ເປັນ ປັດເອງບໍ່ໄດ້ກະແມ່ອອກລົງຈັງຫັນລົງເພນ ກະບອກເຂົາ ສູປັດອັນແດ່ ຫໍແຈກນັ້ນ ໃຍແມງມຸມຍັບຍ່າງຢູ່ຫັ້ນ ປັດໃຫ້ກູແດ່ສູເອີຍ ໄດ້ບຸນໄດ້ລູກເອີຍ ຫຼານເອີຍ ກໍໄດ້. ອັນນີ້ເຮັດຈັ່ງໃດ? ໝົດປີສີສານບໍ່ໄດ້ໄປປັດເທື່ອໜຶ່ງ ຫໍແຈກກໍໄດ້. ໃຍແມງມຸມຍັບຍ່າງຢູ່ ພະພຸດທະຮູບເປັນໜ້ານົບໜ້າໄຫວ້ ກໍບໍ່ເປັນໜ້ານົບໜ້າໄຫວ້ ບໍ່ຈັກຂີ້ຂີ້ໂກະ ບໍ່ຈັກຂີ້ກັບແກ້ ບໍ່ຈັກຂີ້ຂີ້ກ້ຽມ ບໍ່ຈັກຂີ້ນົກກະຈາບ ຂີ້ໃສ່ນົກພະພຸດທະຮູບນະ. ຕ້ອງເບິ່ງ ພາກັນເບິ່ງນຳກັນ. ຍາພໍ່ເພິ່ນເຖົ້າແລ້ວ ເພິ່ນເຮັດຫຍັງກໍບໍ່ເປັນແລ້ວ ພໍໃຫ້ເພິ່ນນັ່ງຢູ່ໃຫ້ເຮົານົບເຮົາໄຫວ້ກໍຍັງດີກວ່າບໍ່ມີ. ພໍ່ອອກແມ່ອອກລົງວັດລົງວາກໍພາກັນເບິ່ງເດີ ແມ່ອອກເດີ. ຂຶ້ນໄປປັດໄດ້ ຫໍແຈກນັ້ນ ສິມນັ້ນ ບໍ່ບາບດອກ ໄດ້ບຸນຊ້ຳ. ຂ້ອຍໄປປີນັ້ນໄປບ້ານນາຍົມ ຫຼາຍປີລະ 5-6 ປີ 7 ປີລະ ໄປຮອດກາງຄືນ 10 ໂມງກາງຄືນຈັ່ງໄປຮອດ. ໄປວັດບໍ່ມີຍາຄູ ວັດຮ້າງ ຂຶ້ນໄປຫໍແຈກໄປນອນນະ ເຍືອງໄຟສາຍເບິ່ງໃນຫໍແຈກ ມີແຕ່ຂີ້ໄກ່ ມີແຕ່ຂີ້ນົກເຕັມຢູ່ນຳຫັ້ນ. ໂທ້ ພະໄປນຳຫັ້ນ ພາກັນເຊັດ ພາກັນຖູ ພໍແຮງຈັ່ງໄດ້ນອນ. ມື້ເຊົ້າມາແມ່ອອກລົງມາຈັງຫັນ ອອກລົງມາຈັງຫັນກໍເວົ້າ ແມ່ອອກ ຢາກໄດ້ຢູ່ບໍ່? ຢາກໄດ້ຍາທ່ານຍາຄູມາຢູ່ວັດ ຢາກໄດ້ຢູ່ບໍ່ວັດ? ຢາກໄດ້ແຫຼະ ຂ້ານ້ອຍ ຢາກໄດ້ມາເຮັດເປີ ໄດ້ມາເຮັດບຸນສິນກິນທານນີ້ແຫຼະ ໄດ້ຍາທ່ານຍາຄູມາຢູ່ ພໍໄດ້ນົບໄດ້ໄຫວ້ ລົງຕັກບາດຢາດນ້ຳ ເພິ່ນວ່າ ຜູ້ໄທບ້ານນາຍົມ. ຂ້ອຍວ່າໝູ່ເຈົ້າບໍ່ຢາກໄດ້ ວ່າຊີ້ແຫຼະ. ໂອ້ຍ ສະມາເວົ້າແນວນັ້ນເດ ອາຍາທ່ານເອີຍ ເພິ່ນວ່າ ຢາກໄດ້ແທ້ໆ ໄດ້ໝູ່ເຂົານະ ຢາກໄດ້ຍາຄູຍາຊາມາຢູ່ນີ້ ມັນບໍ່ຢາກໄດ້ ແຕ່ວ່າ ຢາກໄດ້ວັດ ຢາກໄດ້ວາ ຢາກໄດ້ແທ້ໆ ເພິ່ນວ່າ ນີ້ເດ້ວັດ ໄດ້ຢູ່ເດ້ ແຕ່ວ່າ ໄດ້ແລ້ວ ມີໄດ້ຍາຄູ ເພິ່ນວ່າ ໝູ່ເຈົ້າບໍ່ຢາກໄດ້ດອກ ຄັນໝູ່ເຈົ້າຢາກໄດ້ ມັນກະຊິເຮັດ ມັນກະຊິງາມກວ່ານີ້ວັດ. ອັນນີ້ມື້ຄືນນີ້ຂ້ອຍມາກວ່າຊິໄດ້ນອນ ເຫື່ອແຕກເຫື່ອແຕນ ເຊັດຫົວແຈກໝູ່ເຈົ້າ ເວົ້າແນວນີ້ນະ. ໂອ້ຍ ຄັນເວົ້າແນວນັ້ນກະຍອມແຫຼະ ອາຍາທ່ານເອີຍ ເພິ່ນວ່າໄດ໋. ຈັກຊິເວົ້າແນວເລີແຫຼະ ພໍ່ອອກກະມີມາເບິ່ງມາແຍງ ເພິ່ນວ່າໄດ໋. ກະບໍ່ລະມັດເອົາລະ ບໍ່ມີຍາພໍ່ຍາຕາ ບໍ່ມີຍາຄູຍາຊາ ກະລົງມາປັດມາກວາດໃຫ້ມັນແປນວັດກະໄດ້. ເບິ່ງໃບໂພໃບມ່ວງເຕັມຢູ່ ຫົວແຈກເຫັນແຕ່ຂີ້ເປັດຂີ້ໄກ່. ອັນນີ້ຄືກັນແຫຼະ ຍາຄູຍາຊາ ຍາປູ່ຍາຕາເຮົາເດີ ໃຫ້ເບິ່ງໄປແລ້ວໜ້າທີ່ວັດເຮົາ ໜ້າທີ່ໃນການຄວບຄຸມເງິນຄຳກຳແກ້ວ ໜ້າທີ່ໃນການເບິ່ງແຍງວັດວາສາສະໜາ ກະພາກັນເອົາໃຈໃສ່ ບໍ່ມີຜູ້ໃດຊ່ອຍ ບໍ່ມີຈົວນ້ອຍ ບໍ່ມີຍາຄູຢູ່ນຳ ຢູ່ຜູ້ດຽວ ກະເອີ້ນແມ່ອອກ ພໍ່ອອກຫັ້ນແຫຼະລົງມາ ມາເຮັດອະນາມອກອະນາໄມປັດກວາດ. ມາເດີສູເອີຍ ມາປັດອັນຫົວແຈກເອົາບຸນນຳເດີ ມາປັດຕາດເອົາບຸນນຳເດີ. ກະຊ່າງເວົ້າຊ່າງຈານຳລູກນຳຫຼານຫັ້ນແຫຼ້ວ. ອັນນີ້ເວົ້າເລື່ອງເອກະສານໂຕທຳອິດ ໂຕເວົ້າເລື່ອງອັນຄຸ້ມຄອງປົກປັກຮັກສາເງິນສົງນີ້ເດີ. ໃຫ້ມັນຢູ່ໃນເປົ້າໝາຍ ມັນຈັ່ງບໍ່ເສື່ອມສັດທາຄົນ. ຄັນມັນບໍ່ຢູ່ໃນເປົ້າໝາຍເຂົາແລ້ວ ມັນເສຍສັດທາເຂົາ. ນີ້ອັນໜຶ່ງ. ອັນສອງມາແລ້ວ ມັນຊິເປັນການໄຂຊ່ອງໂຫວ່ໃຫ້ສັດຕູເຂົາຕອກຫຼີມ. ດຽວນີ້ປະເທດອື່ນເຂົາຍັງໂຄສະນາກັນຢູ່ວ່າ ປະເທດລາວເຮົານີ້ປະເທດຄອມມິວນິດ. ເຂົາວ່າປົກຄອງໂດຍຄອມມິວນິດ. ຄອມມິວນິດບໍ່ນັບຖືວັດ ບໍ່ນັບຖືວາ ບໍ່ນັບຖືສາສະໜາ. ມັນໄປຫາເອົາແຕ່ເງິນນຳວັດນຳວາ ນຳບຸນນຳທານໄດ໋ ຄອມມິວນິດນີ້ ເຂົາເວົ້າແລ້ວດຽວນີ້. ຂ້ອຍໄປເມືອງໄທຫຼາຍປີມາແລ້ວ ເຂົາຖາມຂ້ອຍ, ຂ້ອຍຂີ່ລົດມາແຕ່ອຳເພີຕະການ ຊິມາເຂມະລາດ, ໂຊເຟີລົດມັນຖາມ ອາຈານ ອາຈານ ເຂົາວ່າຢູ່ເມືອງລາວດຽວນີ້ ພວກຄອມມິວນິດມັນໄປຫາເອົາແຕ່ເງິນນຳວັດບໍ? ຫັ້ນ ມັນຖາມ. ມັນແມ່ນຄວາມເຂົາແລ້ວ. ເຮົາບໍ່ມີໜາ ເຮົາວ່າ ມັນຊິມີໃສ ກາຍແຕ່ເຂົາເອົາມາໃຫ້ວັດ. ເອີຍ ມີໜາ ມັນວ່າ. ນັ້ນ ມັນຖືກຄວາມເຂົາແລ້ວເດ້ ຫັ້ນນະເດີ. ໜັກເຂົ້າ ໜັກເຂົ້າ ດຽວນີ້ເຈົ້າໜ້າທີ່ ພະນັກງານປ້ອງກັນ ອອກໄປຮັກສາງານບຸນ ເຊັ່ນວ່າບຸນສະເຫຼີມເຮືອນຫີນບໍ ບຸນສະເຫຼີມນັ້ນ ບຸນສະເຫຼີມນີ້ ໄປຫາກິນເຫຼົ້າ ໄປຫາກິນເບຍນຳຮ້ານ ແລ້ວມາບອກໃຫ້ໄທບ້ານໄປເສຍ. ຂ້ອຍໄປກິນເບຍວັນນັ້ນ ຂ້ອຍໄປກິນເບຍວັນນີ້ ໄປຈ່າຍໃຫ້ແດ່ເດີ ພໍ່ບ້ານເດີ. ພໍ່ບ້ານກໍເອົາເງິນນັ້ນເຂົາມາຖວາຍຍາຄູຫັ້ນແຫຼະ ໄປເສຍໃຫ້ເພິ່ນ. ມັນແມ່ນຄວາມເຂົາແລ້ວ ເຂົາວ່າຄອມມິວນິດຫາເອົາແຕ່ເງິນນຳວັດນັ້ນ. ຖືກຄັກບໍ່? ແນ່ ມາ ຢາກໃຫ້ມັນມາຟັງນຳເດ້. ຜູ້ໃດໄປໃນປາງບຸນນັ້ນນະ ໄປລະໃຫ້ອັນນັ້ນເຈົ້າພາບເຈົ້າສັດທາເປັນຜູ້ນຳເສຍໝົດ ຊິເອົາມາແຕ່ໃສ? ຄັນວ່າເຈົ້າໄປຮັກສາຄວາມສະຫງົບ ກໍໜ້າທີ່ເຈົ້າ ເຈົ້າເປັນເຈົ້າໜ້າທີ່ຮັກສາຄວາມສະຫງົບ ກໍນາຍເຈົ້າກໍແຕ່ງເຈົ້າໄປ. ຜູ້ຊິໃຫ້ລາງວັນເຈົ້າ ຫຼືວ່າໃຫ້ເບ້ຍລ້ຽງເຈົ້າປະຈຳມື້ຈຳວັນ ກໍນາຍຊຸເຈົ້າຈ່າຍໃຫ້. ບັດຊິໄປແຫ່ນປະຊາຊົນເຮັດອີ່ຫຍັງ? ຄັນວ່າໃຜໄປໃນບຸນຫັ້ນລະ ໄປກິນເຫຼົ້າກິນເບຍໃສ ກໍໃຫ້ບ້ານສັດທາເປັນຜູ້ຈ່າຍໃຫ້ໝົດ. ຄົນໄປຫັ້ນເດ້ ຄົນທີ່ໄປເອົາບຸນຫັ້ນເປັນຮ້ອຍເປັນພັນ ເຂົາກໍຖືກເຊີນຄືກັນນັ້ນແຫຼະ ຫຼາຍຄົນແລ້ວຖືກເຊີນ ເຂົາໃສ່ສະຫຼາກເຮັດຊອງສົ່ງໄປ ກໍຄືເຂົາເຊີນນັ້ນແຫຼະ. ເຂົາບໍ່ເຫັນໄປໃຫ້ເຈົ້າສັດທາຈ່າຍຊັ້ນ ເຂົາກໍຫາຊື້ກິນເອງເຂົາແລ້ວກໍແລ້ວ. ບາດອາຍາເພິ່ນຈະວ່າຄືໄປພິລຶກແທ້ ເຈົ້າໜ້າທີ່ມາ ເຈົ້າໜ້າທີ່ກິນເງິນພາສີປະຊາຊົນພໍແຮງແລ້ວ. ເງິນເດືອນເຈົ້າ ເງິນພາສີປະຊາຊົນໃດ໋ ພາສີໄຮ່ ພາສີນາ ພາສີຮົ້ວ ພາສີສວນໃດ໋. ອັນນີ້ແລ້ວເຂົາຈະວ່າຄອມມູນິດໄປຫາເອົາແຕ່ເງິນນຳວັດນັ້ນ ມັນຖືກຄວາມເຂົາແລ້ວ. ກໍເອົາມັນເປັນ ໃຫ້ມັນເປັນ ໃຫ້ມັນສະຫຼາດ ແນວໃດແນວໜຶ່ງຫັ້ນແຫຼະ ມີໄຫວມີພິກ ໃຫ້ມັນບັງຫູບັງຕາຄົນໄດ້ ກໍໄຄຢູ່. ໃຫ້ມັນຢູ່ໃນຂອບເຂດວັດ ເງິນນັ້ນເຂົາເອົາມາທານໃຫ້ວັດ ແລະ ໃຫ້ມັນຢູ່ໃນຂອບເຂດວັດນະ ສ້າງກໍສ້າງໃນວັດຫັ້ນ ຫຼື ນອກວັດກໍໄດ້ ສ້າງໂຮງຮຽນ ສ້າງໂຮງໝໍ ສ້າງຖະໜົນຫົນທາງ ຂຸດນ້ຳບໍ່ ກໍ່ສາລາ ແນວມັນເປັນສາທາລະນະປະໂຫຍດໄປແນວນັ້ນ ກໍໃຫ້ວັດຊ່ອຍໄດ້ ບໍ່ແມ່ນຈະບໍ່ໃຫ້ຊ່ອຍດອກ. ແລ້ວໄປຊື້ເຫຼົ້າ ວ່າຫ້າມແລ້ວອັນນີ້ເດີ. ນີ້ແຫຼະຈະວ່າຜິດກັນ ປີນັ້ນກໍຢູ່ວັດໜອງແສງ ພໍ່ບ້ານກັບຍາພໍ່ເຈົ້າວັດຜິດກັນ ເງິນຢູ່ນຳພໍ່ບ້ານ ພໍ່ບ້ານເປັນຜູ້ຮັກສາເງິນ ເງິນວັດນັ້ນແຫຼະ. ໃຫ້ຍາພໍ່ໄປຊື້ຕູ້ ໄປຊື້ຕູ້ມາໃສ່ສາດໃສ່ໝອນ ຄິດວ່າເງິນນະຍັງຢູ່ ຊື້ຕູ້ ເອົາຕູ້ມາແລ້ວໄປຖາມເອົາເງິນນຳພໍ່ບ້ານ ມັນໝົດແລ້ວເດ້ຍາພໍ່ ໂຢ ໝົດໄປເຮັດຫຍັງແດ່ ໂຢ ຊື້ອັນນັ້ນຊື້ອັນນີ້ ໄລ່ໄປແລ້ວຫັ້ນ ເອົາ ເລືອກຕັ້ງພໍ່ບ້ານເທົ່ານັ້ນເດ້ ໝົດເທົ່ານັ້ນແສນ ຕ້ອນຮັບພວກນາຍແພດນາຍໝໍລົງມາສັກຢາເດ້ ວັນອັນສະເຫຼີມສະຫຼອງວັນເພດຍິງເດ້ ໂລດໄປເອົາເງິນອັນນັ້ນໄປເຮັດໝົດ. ຍາພໍ່ກໍຮ້າຍແຫຼະ ຄັນຍາພໍ່ຮ້າຍແລ້ວ ບັດຫາເລື່ອງໃສ່ຍາພໍ່ ຊິໄລ່ຍາພໍ່ໜີບັດນີ້ໄດ໋ ນັ້ນ ມັນແມ່ນຄວາມເພິ່ນເວົ້າໃນເອກະສານນັ້ນ. ຜິດຕ້ອງຂ້ອງຖຽງກັນ ແຕກຄວາມສະມາຄົມສາມັກຄີກັນ ມັນກໍເຮັດຜິດຮີດຜິດຄອງ ບໍ່ວ່າແຕ່ວ່າເຖິງຂັ້ນນັ້ນນາ ຜິດເຈດຕະນາລົມຂອງເຂົາໜ້ອຍໜຶ່ງ ກໍມີຄວາມຮູ້ສຶກເສຍໃຈ ອ່ອນໃຈນຳໂລດໄດ໋. ຂ້ອຍເຄີຍເວົ້າໃຫ້ຫຼາຍບ່ອນຟັງແລ້ວ ຂ້ອຍໄປທາງເມືອງທ່າແຂກ ໄປແລ້ວເຂົາມາຂາຍດອກໄມ້ ຜູ້ບ່າວຜູ້ສາວຂາຍດອກໄມ້ ຢຸດລົດ ຢຸດ ຢຸດ ຢຸດລົດ ບອກໂຊເຟີ ກູຊິທານນຳເຂົາ ເຂົາເຮັດບຸນຫຍັງວະ ເອົາເງິນ 4000 ກີບປ້ອນໃສ່ບາດໃຫ້ມັນ ເລີຍຖາມ ໝູ່ເຈົ້າເຮັດບຸນຫຍັງແມ່ອອກ? ບຸນຂີ້ເຫຼົ້າ ມັນວ່າ. ໂອ້ຍ ເສຍດາຍເງິນກູເດ້. ມັນຜິດເຈດຕະນາຂອງເຂົາລະ ມັນເສື່ອມສັດທາ ຢ່າໄປເຮັດໄດ້ເດີ. ນີ້ອັນໜຶ່ງທີ່ຈະມາສະຫຼຸບໃຫ້ຟັງລະ ເພື່ອກະຊັບຄວາມເຂົ້າໃຈໃຫ້ມັນໜັກມັນແໜ້ນ ເພື່ອປະຕິບັດຮີດຄອງອັນນີ້ໃຫ້ມັນຖືກໃຫ້ມັນຕ້ອງ. ອັນທີສອງ ເອກະສານທີສອງນີ້ ພະອາຈານອັນສອນເພິ່ນມາເຜີຍແຜ່ເລື່ອງວິໄນ ວິໄນສົງນີ້ແຫຼະ ແລ້ວກໍເວົ້າເລື່ອງສາສະນະພິທີ ໂຕນີ້ກໍຢາກຂໍຢ້ຳກັບພະສົງອົງຄະເຈົ້າເຮົາເນີ ໄດ້ຍິນໄດ້ຟັງໄປແລ້ວນີ້ກໍ ໃຫ້ຈົດຈຳເອົາໃສ່ໃຈໄວ້ແດ່ຫັ້ນແຫຼະ ຍັງບໍ່ຈຳບໍ່ຈື່ກໍໄປຫາອ່ານໜັງສືເອົານຳ ເອົາໂກວາດບໍ່ຫຍັງ ມາອ່ານເບິ່ງແດ່. ບວດມາ 9 ປີ 10 ປີ ບໍ່ຈັກຮອດສິນຂອງໂຕເອງກໍຍັງມີໄດ໋ ເວົ້າຂໍໂທດຂໍອະໄພເດີ ເວົ້າແລ້ວບັດຊິຮ້າຍ ຢ່າທ່ານມາເວົ້າດູຖູກ ເພາະວ່າເວົ້າສະເພາະຜູ້ມັນເປັນ. ເຄີຍມີເດ້ ໄປທາງເຂດເມືອງອັນນັ້ນ ເມືອງໄຊບູລີ ທາງພູເຊບັ້ງໄຟ ຂ້ານ້ອຍໄປປະຊຸມນີ້ລະ ມື້ນັ້ນເປັນວັນລົງອຸໂປ ເຈົ້າຄະນະເມືອງເພິ່ນເລີຍໃຫ້ໄປລວມລົງອຸໂປເດີ ມື້ນີ້ເດີ ໃນກອງປະຊຸມເຮົານີ້ ມາໝົດຄູ່ວັດຄູ່ວາ ມາລົງອຸໂປຮ່ວມກັນວ່າຊັ້ນ. ລົງອຸໂປແລ້ວລະຖາມຍາພໍ່ຍາຕາບາງອົງຫັ້ນແຫຼະ ຍາພໍ່ບວດໄດ້ຈັກພັນສາແລ້ວ? ໄດ້ 11 ພັນສາແລ້ວເດ້. ເຄີຍໄດ້ລົງອຸໂປນຳເພິ່ນຢູ່ບໍ່? ບໍ່ໄດ້ລົງຈັກເທື່ອ ລາວວ່າ. ເປັນໃດຈັ່ງບໍ່ລົງ? ເພິ່ນບໍ່ພາລົງນະ. ຖາມອີກອົງໜຶ່ງ ອົງນີ້ໄດ້ບວດຈັກປີລະ? ໄດ້ 6 ປີແລ້ວນະ. ຮູ້ຈັກຢູ່ບໍ່ສິນນະ? ຮັກສາສິນຫຼາຍປານໃດຍາພໍ່ບວດ? ບໍ່ຈັກໃດ. ໂອ້ຍ ກໍເຕັມທີ່ໂພດດອກ ລາວວ່າ. ອັນເຮັດແນວໃດຊັ້ນ? ກໍຍ້ອນສາເຫດຄືດັ່ງກ່າວແຫຼະ ແຕ່ວ່າປີນີ້ເລີ່ມໃຫ້ມີການອົບຮົມພະສັງຄາທິການ ແລະ ພະສົງອົງຄະເຈົ້ານະ ຢາກໃຫ້ຮູ້ຈັກນີ້ແຫຼະ. ເປັນຍາທ່ານ ເປັນຍາຄູນີ້ ສັງຄົມເຂົາຍອມຮັບແລ້ວວ່າເປັນຜູ້ມີສິນເດ້ເດີ. ກໍມີແທ້ ໜ້າຊົມເຊີຍ ໜ້າສັນລະເສີນຫຼາຍອົງ ກໍເຖິງແມ່ນບໍ່ຮູ້ໂຕສິນ ແຕ່ວ່າມີຄວາມສຳລວມລະວັງໃນສະມະນະເພດໄດ້ດີ ກໍໄດ້ຊື່ວ່າເປັນຜູ້ມີສິນຢູ່. ເຮັດໃຫ້ເຂົາມີຄວາມເຫຼື້ອມໃສສັດທາ. ເຮົາເທສະນາສັ່ງສອນເຂົາບໍ່ໄດ້ດ້ວຍປາກດ້ວຍສຽງ, ເຮົາກໍປະພຶດດີປະພຶດຊອບໃຫ້ເຂົາເບິ່ງ ໃຫ້ເຂົາເຫັນ. ອັນນັ້ນກໍເປັນການເທສະນາອັນໜຶ່ງ. ໂອ້ຍ ຍາພໍ່ຈະແມ່ນງາມເນາະ, ຮີດບໍ່ໝອງຄອງບໍ່ເສົ້າໄດ໋, ເພິ່ນມັກກິນມັກທານໄດ໋, ເພິ່ນພາລູກພາຫຼານໄປເຮັດບຸນຫັ້ນບຸນນີ້. ອັນນັ້ນກໍເປັນການສອນສັງຄົມໃນໂຕ. ຢ່າໄປອັນນັ້ນເດ້, ຢ່າໄປເຮັດຂີ້ຮ້າຍເດີ. ໄປແລ້ວມື້ແລງ ຜ້າຄຸມພາດວ່າແຊມແຊະ ແຊມແຊະ ແຊມແຊະເຂົ້າບ້ານ, ໄປແວ່ບ່ອນນັ້ນ ໄປແວ່ບ່ອນນີ້. ສີລະວັດກໍເປັນໃຈດຽວກັນ ແພງຍາພໍ່ ຢ້ານແຕ່ຍາພໍ່ໜີ. ເຢັນຈອກໃຫ້ ເອົາຍາພໍ່ ແພງຍາພໍ່ຫຼາຍ ຈັກຊິເຮັດແນວໃດແລ້ວມັນອຶດ ບໍ່ວ່າ ກໍຕາມໃຈເພິ່ນນີ້ແຫຼະ ຄັນຢ້ານເພິ່ນໜີປະ ບໍ່ວ່າ. ຊິໄປສົ່ງເສີມແນວນັ້ນເດ້ ໄປສົ່ງເສີມຍາທ່ານຍາຄູເດີ ບາບສ່ຳໃດ ຮູ້ຈັກຢູ່ແນວມັນຜິດ. ກໍພໍອອກອົບຮົມສັ່ງສອນກໍໄດ້ ຕັກເຕືອນເພິ່ນກໍໄດ້ ບໍ່ຜິດດອກ ຕັກເຕືອນເພິ່ນໃຫ້ເພິ່ນເຮັດໃຫ້ມັນຖືກ ໄດ້ບຸນຊ້ຳ. ປູ່ຍ່າຕາແທ້ເຮົາຫາກບໍ່ມີດອກ ເຂດສົງຄອນເຮົານີ້ ຄືບໍ່ໄດ້ຍິນຂ່າວ ຄືສະມິດສະໝ້ອຍຢູ່ເນາະ. ເຂດອື່ນໄດ້ຍິນຢູ່ໃດ໋ ຫຼາຍເມືອງໃດ໋. ຍາພໍ່ເມົາເຫຼົ້າ ເມົາແລ້ວກິນ ມັນກໍຂອງເມົາເຫຼົ້າ ມັນຊິໄວ້ໜ້າໃຜ? ຍາພໍ່ຍາຕາມັນກໍເມົາໝົດຫັ້ນແຫຼ້ວ. ອັນນີ້ນະມັນເປັນໂລກະວັດສະ ອາບັດກໍບໍ່ໜັກດອກ ພໍໆກັນກັບກິນເຂົ້າແລງນີ້ ເສຍຫຍ້ານີ້ແຫຼະ. ອາບັດປາຈິດຕີຕົວດຽວ ແຕ່ວ່າໂລກເຂົາຕຳໜິ ໂລກເຂົາຕິ. ຄັນໂລກບໍ່ສົມມຸດ ໂລກບໍ່ຍອມຮັບແລ້ວ ໂທດກໍໜັກ ໃຫ້ສິກກໍໄດ້ ແຕ່ບໍ່ເຖິງເປັນປາລາຊິກດອກ ສິກແລ້ວຢາກບວດອີກກໍຍັງບວດໄດ້ຢູ່ ອັນຊ່ຳເມົາເຫຼົ້ານັ້ນນະ. ອັນປາລາຊິກແລ້ວບໍ່ໄດ້ແລ້ວ. ໃນລະບອບເກົ່າ ພະລາຊະອົງການປົກຄອງສົງເພິ່ນບັນຍັດໄວ້ຈະແຈ້ງ ພິກຂຸກິນເຫຼົ້າໃຫ້ສິກໄດ້. ອັນໃດ ຈະວ່າສິກຫຼາຍອົງແລ້ວ ປີໜຶ່ງຍາທ່ານໃດ໋ ບໍ່ແມ່ນຄົນນ້ອຍໆ ເປັນຍາທ່ານແລ້ວ ຍາທ່ານໃຫຍ່ ພໍ່ທ່ານອາດນີ້ແຫຼະ ເອີ້ນມາຕັກເຕືອນເທື່ອໜຶ່ງສອງເທື່ອ ກໍຍັງບໍ່ເຊົາ. ເຂົ້າມາເມົາຢູ່ໃນຕະຫຼາດເບື້ອງສະຫວັນຫັ້ນ ໂອ້ຍ ຕຳຫຼວດມາລາຍງານ ໂອ້ຍ ຍາທ່ານບ້ານດົງບາງຢາງມາເມົາເຫຼົ້າຢູ່ຫັ້ນອີກແລ້ວ ວ່າຊັ້ນ. ທ່ານໃຫຍ່ເລີຍສັ່ງ ໄປ ໄປເອົາມາ ໄປເອົາມາ ເພິ່ນວ່າ. ຫ້ວຍ ຕຳຫຼວດເຂົາກໍຄຸມມາແລ້ວເວີຍ ຄຸມມາແລ້ວ. ພວກທ່ານໃຫຍ່ວ່າ ໃຫ້ມັນສິກຊະ ໃຫ້ມັນສິກຊະ ບໍ່ແລ້ວເດີ້ ວ່າຊັ້ນ. ວ່າແນວນີ້ກໍເປື້ອນຢູ່ນີ້ແຫຼະ ໃຫ້ມັນສິກມັນແລ້ວຊະ ເພິ່ນວ່າ. ບອກຕຳຫຼວດ ໄປ ໄປເອົາໂສ້ງເອົາເສື້ອມາ. ຕຳຫຼວດກໍເອົາໂສ້ງເອົາເສື້ອມາໃຫ້ ລາວບໍ່ຢາກສິກ ກຸມປ້ຳເອົາ ປຶດ ປຶດປັດ ປຶດປັດ. ຍາມະຫາທັບກຸມແກ້ຜ້າສະບົງ ເອົາໂສ້ງແດກໃສ່. ນັ້ນແຫຼະໂລກະວັດສະມັນນັ້ນເດ້. ຫຍັງກໍຄືລະບຽບຈັນຍາມາລະຍາດຮີດຄອງໄທເຮົານີ້ແຫຼະ ຢ່າລະຢ່າເລີງຫຼາຍເດີ້. ລົງອຸໂບສົດບໍ່ ຢູ່ໃນເຂດເຮົາບໍ່ມີຜູ້ພາລົງ ບໍ່ມີຜູ້ຈ່າຍປາຕິໂມກໄດ້ ກໍມາລວມຍາທານຢູ່ພີ້ກໍມາ 15 ມື້ເທື່ອໜຶ່ງ ໄດ້ພົບໄດ້ພໍ້ກັນ ໄດ້ປະຊຸມຊຸມນຸມກັນ ມີຂໍ້ຄິດຂໍ້ອ່ານແນວໃດກໍໄດ້ສະເໜີກັນ. ກໍມີປະໂຫຍດຫຼາຍອັນນັ້ນແຫຼະ ສຳຫຼວດສິນຂອງຕົວເອງແດ່ ສຳຫຼວດໜ້າທີ່ວຽກງານກັນແດ່ ມີປະໂຫຍດ. ລົງອຸໂປກໍໄດ້ ມັນເປັນຮີດເດ້ ເພິ່ນບັນຍັດໄວ້ແລ້ວເດ້ ໃນກິດຈະວັດ 10 ຫັ້ນ ລົງອຸໂບສົດ ໄຫວ້ພະສູດມົນ ໄຫວ້ພະສູດມົນນີ້ກໍມີປະໂຫຍດຫຼາຍໃດ໋ ເຮັດໃຫ້ຍາດໃຫ້ໂຍມມີສັດທາ ດຶງຍາດດຶງໂຍມເຂົ້າວັດເຂົ້າວາໄດ້ ເຮັດໃຫ້ຍາດໃຫ້ໂຍມມີຄວາມເຄົາລົບວັດວາສາສະໜາໄດ້. ແຕ່ກີ້ແຕ່ເກົ່າ ແຕ່ເຖົ້າແຕ່ແກ່ ພໍ່ແມ່ເຮົານີ້ຖືອັນນີ້ ໂອ້ ຖືເຄັ່ງຖືຂັດແທ້ໃດ໋. ອັນນີ້ພໍ່ທ່ານນົນ ພໍ່ທ່ານຫຼັກຄຳນົນນະ ຢູ່ໃນປ່າກໍໄຫວ້ ຢູ່ໃນເຮືອນຮ້າງກໍໄຫວ້ ໄຫວ້ພະນະ ໄຫວ້ພະເຊົ້າ ໄຫວ້ພະແລງ ໄປນອນເລື່ອຍໄມ້ຕອກແປ້ນຢູ່ໂຄກພຸ້ນກໍໄຫວ້ ຖືແທ້ໆໄດ໋ ໄຫວ້ພະສູດມົນ. ເພິ່ນວ່າໄຫວ້ພະສູດມົນໄດ້ບຸນໄດ໋ ເພິ່ນລູກຫຼານບວດມາບໍ່ໄຫວ້ພະບໍ່ສູດມົນບໍ່ໄດ້ບຸນໄດ໋. ກໍໄດ້ອີ່ຫຼີເດ້ ບໍ່ແມ່ນບໍ່ໄດ້ນະ. ມັນເຮັດໃຫ້ຍາດໃຫ້ໂຍມນະມີຄວາມເຫຼື້ອມໃສສັດທາສູງ ເຮັດໃຫ້ຍາດໃຫ້ໂຍມມີຄວາມອົບອຸ່ນໃນຈິດໃນໃຈ. ພໍພຽງແຕ່ໄດ້ຍິນສຽງຄ້ອງຊື່ໆຈັ່ງຊີ້ນະ ກໍອຸ່ນໃຈໄດ໋ ພໍ່ອອກແມ່ອອກ. ແຕ່ກີ້ແຕ່ເກົ່າແຕ່ແກ່ເພິ່ນວ່າໄຫວ້ພະ ນັ່ງພາວະນາແລ້ວ ສອນໜັງສືຈົວນ້ອຍແລ້ວ ເພິ່ນລັ່ນຄ້ອງອອກຄ້ອງ ລັ່ນຄ້ອງມຸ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 ງ ວ່າ ພໍ່ອອກແມ່ອອກຢູ່ບ້ານເພິ່ນກໍຍໍມື ເຫັນແມ່ເຖົ້າຂ້ອຍໃນເຮືອນນັ້ນ ກິນເຂົ້າຢູ່ ກໍຄັນລາວໄດ້ຍິນສຽງຄ້ອງ ລາວປະໂລດໄດ໋ ປັ້ນເຂົ້າລາວ ລາວຍໍມືສາທຸ ລາວວ່າ ວ່າແມ່ອອກ ເມືອໝົດແລ້ວແມ່ອອກ ເອີ ຍັງຢູ່ບໍ່? ໄດ້ຍິນສຽງໄຫວ້ພະສູດມົນ ແຕ່ບໍ່ໄດ້ໄຫວ້ພະສູດມົນ ກໍໄດ້ຍິນສຽງຄ້ອງ ກໍຍັງດີໃຈເດ້ ອຸ່ນໃຈເດ້. ອັນນັ້ນລະເພິ່ນຈະວ່າເປັນຮີດທີ່ດີ ຄ້ອງທີ່ດີນະ. ຕີກອງເດິກ ຕີກອງແລງ ພໍເຕືອນໃຫ້ເຂົາຮູ້ວ່ານີ້ວັນສິນວັນພະໄດ໋ ຜູ້ມີຄຸນນະທຳສູງໆ ກໍ ໂອ້ຍ ວັນສິນແລ້ວ ມື້ນີ້ກໍງົດເວັ້ນຈາກການເຮັດບາບເຮັດກຳ ບໍ່ກິນເຫຼົ້າເມົາຢາ ບໍ່ໄປຕຶກຊອດຢ່ອນແຫ ກໍເປັນການເພີ່ມບຸນເພີ່ມກຸສົນໃຫ້. ນີ້ ກອງເດິກກໍບໍ່ໄດ້ຕີ ກອງແລງກໍບໍ່ໄດ້ຕີແລ້ວ ດຽວນີ້ຫຼາຍວັດແລ້ວບໍ່ຕີກອງເດິກກອງແລງ ແມ່ນບໍ່ ຍາຄູ? ຮະ? ຕີຢູ່ບໍ່? ຂີ້ຕົວະຫັ້ນ ບໍ່ມີຈົວນ້ອຍຢູ່ນຳກໍບໍ່ໄດ້ຕີແລ້ວເນາະ. ຮອດວັນສິນມາ ວັນສິນຕີກອງເດິກໄດ້ ມື້ນີ້ກໍເອີ້ນເອົາເຂົາລົງມານອນນຳ ພໍ່ອອກທິດຊຽງວ່າຫັ້ນ ລົງໄປນອນນຳກູໄດ໋ສູ ມື້ນີ້ຕີກອງເດິກໃຫ້ກູແດ່ ວ່າ ພໍ່ອອກ ຄັນຍາພໍ່ບອກໃຫ້ລົງໄປຕີກອງເດິກ ຊິລົງບໍ່? ເຮີ ແນ່ ເຂົາວ່າລົງຢູ່ໄດ໋. ຢ່າປະເດ້ ຮີດຄອງເຮົາເດີ. ອັນນີ້ອັນໜຶ່ງ ອັນທີ່ເພິ່ນເວົ້າມາເລື່ອງປາລາຊິກສັງຄາທິເສດນັ້ນ ເພິ່ນກໍອະທິບາຍໄປແລ້ວ. ໂທດປາລາຊິກ ໄດ້ຂາດຈາກຄວາມເປັນພະໂລດ ເອົາບວດຄືນອີກກໍບໍ່ໄດ້ ຫ້າມຮອດສະຫວັນ ຫ້າມຮອດນິບພານ ເຮັດບຸນຫຍັງປາດຖະໜາໄປສະຫວັນກໍຍັງບໍ່ໄດ້ເດ້ ບາບໜັກໄດ໋ໂຕນີ້ໄດ໋. ໃນປາລາຊິກສີ່ຂໍ້ນັ້ນ ເສບມິຖຸນະທຳ ອະທິນນາທານ ຂ້າຂູ່ຄົນ ອວດຄຸນວິເສດ ໂຕມັນຮັກສາທີ່ອີ່ຫຼີນີ້ຍາກກວ່າໝູ່ນີ້ ຂໍ້ທີສອງເດີ ອະທິນນາທານ ການລັກ ເວົ້າຕາມອະວະຫານຂອງມັນຮອດ 24 ຢ່າງພຸ້ນເດ້ ອະທິນນາທານນັ້ນ ທີ່ວ່າໃຫ້ມັນເຖິງປາລາຊິກ ມີ 24 ຢ່າງ ເວົ້າຕັ້ງແຕ່ເລື່ອງລັກ ເລື່ອງສໍ້ ເລື່ອງໂກງ ເລື່ອງໂລບ ເລື່ອງແລກ ເລື່ອງປ່ຽນ ເລື່ອງທີ່ນີ້ຜະສົມພາສີໝົດ ໂອ້ຍ ເພິ່ນເວົ້າໄປເບິດນະ. ລະວັງເດ້ໂຕນີ້ ລາງເທື່ອກໍເງິນເຂົາຖວາຍເປັນສົງ ພິກຂຸສັງຄັດສະ ໂອໂນສະຍາມະ ລົງມາເອົາຜູ້ດຽວເສຍ ບໍ່ປັນໃຫ້ໝູ່ນີ້ ປາລາຊິກເດ້ ອັນນີ້ກໍໄດ້ ລະວັງເດ້ ມັນງ່າຍແທ້ເດ້ ອາບັດໂຕນີ້ ງ່າຍແທ້ເດ້ ໂຕນີ້ເດີ. ບັດນີ້ມາເຂົ້າສູ່ຂໍ້ສາສະນະພິທີ ສາສະນະພິທີແມ່ນຫຍັງ? ສາສະນະພິທີນີ້ແມ່ນຫຍັງ? ພິທີກຳທີ່ເຮົາເຮັດໃນວັດໃນວາໃນສາສະໜານີ້ແຫຼະ ໄລ່ໄປຕັ້ງແຕ່ການກາບ ການນົບ ການໄຫວ້ ໝູ່ນີ້ກໍເອີ້ນສາສະນະພິທີໝົດ. ບໍ່ວ່າຕັ້ງແຕ່ການນົບ ການໄຫວ້ ການຂາບ ຄົນລາວເຮົານີ້ຂາບບໍ່ລົງ ຮູ້ຢູ່ໄດ໋ ຫຼາຍຄົນຮູ້ ບໍ່ແມ່ນບໍ່ມີຜູ້ຮູ້ຈັກຄົນນີ້ ຮູ້ຢູ່ ຂາບດ້ວຍປັນຈັງຄະປະດິດ ໃນທີ່ສະຖິດຫ້າແຫ່ງ ຫົວເຂົ່າສອງເບື້ອງ ແຂນສອກສອງເບື້ອງ ໜ້າຜາກອັນໜຶ່ງ ໃຫ້ມັນເຖິງພື້ນເວລາຂາບນະ ກໍຮູ້ຢູ່ ບໍ່ເຮັດ ຄົນລາວເຮົານີ້ ບໍ່ມີໃຜເຮັດ ຂາບກໍພໍສ່ຳນັ້ນແຫຼະ ສ່ຳຄຸບກົບແຫຼະ ມາມັບ ມາມັບ ມັບ ຫົວກໍບໍ່ລົງ ແຕ່ມັນເຄີຍແນວນັ້ນກໍອະນຸໂລມກັນໄປ ຄັນໃຫ້ມັນຖືກຫຼັກຖືກແຫຼ່ງມັນອີ່ຫຼີ ກໍໃຫ້ມັນຫົວກໍໃຫ້ມັນເຖິງພື້ນ ມືແຂນສອກໃຫ້ມັນເຖິງພື້ນ ຫົວເຂົ່າໃຫ້ມັນເຖິງພື້ນ ເພິ່ນຈະວ່າຂາບຖືກຂາບຕ້ອງ ອັນໃດ ການໄຫວ້ການນົບຄືການນົບ ນົບ ຍໍມືໄວ້ພຽງໃດ ນົບພຽງເອິກ ອັນຊະລີ ວັນທາ ເວລາຊິໄຫວ້ຍົກມືຂຶ້ນສ່ຳໃດ ຍົກມືຂຶ້ນ ຫົວໂປ້ມືຢູ່ພຽງໃດ ຢູ່ພຽງໜ້າຜາກບໍ ຂາບພະ ຂາບຄູບາອາຈານຢູ່ພຽງປາກບໍ ຄືເພິ່ນເວົ້າ ແລ້ວຈັ່ງກົ້ມຂາບລົງ ອັນນັ້ນເພິ່ນວ່າຂາບຖືກຂາບຕ້ອງ. ບໍ່ເວົ້າແຕ່ຂາບນະ ເລື່ອງສາສະນະພິທີນີ້ ພາສາເວົ້າກໍບໍ່ຖືກ ຄົນລາວເຮົາເດີ ພາສາທາງສາສະນະພິທີ ພາສາເວົ້ານຳພະນຳສົງນີ້ ກໍເວົ້າບໍ່ຖືກຫຼາຍຄົນໄດ໋. ຂ້ານ້ອຍຂໍນິມົນຖາມຍາທ່ານ ເພິ່ນວ່າ ຂໍນິມົນຖາມ ຟັງແນວໜຶ່ງຄືຢາກໃຫ້ຍາທ່ານຖາມ ຈັ່ງວ່ານິມົນ. ຂ້ານ້ອຍຂໍໄຫວ້ຖາມ ມັນຈຶ່ງຖືກເດີ ຊິເວົ້າຈັກເທື່ອນິມົນຖາມນັ້ນ. ເອົາໄປເອົາມາແລ້ວໃຊ້ສັບພະນາມຍາຄູ ເອົາສັບພະນາມຍາຄູໄປໃຊ້ກໍມີໄດ໋. ຈະເລີນພອນຍາທ່ານ ເພິ່ນວ່າຊັ້ນເດ້ ຈະເລີນພອນຍາທ່ານ ອາດຕະມາ ເຂົາເຈົ້າເວົ້າພື້ນຄົນບ້ານນາຄຳ ບ້ານນາຄຳ ບ້ານນາຄຳໂພນທັນນີ້ແຫຼະ ໄປຫາຄ້າຫາຂາຍ ໄປຫາຂໍນີ້ແຫຼະ ໄປນຳກັນສາມຄົນ ໄປແລ້ວກະເຊົາໃນຫໍແຈ້ງ ແລ້ວກະບອກກັນແລ້ວ ຂຶ້ນໄປຄອບເພິ່ນແມ້ ໄປຄອບຍາທ່ານແມ້ ທ່ານເຈົ້າວັດເພິ່ນ ໄປແມ້. ໂອ້ຍ ເຮົາບໍ່ເຄີຍເດ້ ເຮົາບໍ່ເຄີຍເຂົ້າຫາຍາທ່ານຍາຄູ ເຮົາຈັກຊິເວົ້າແນວໃດ. ໝໍໜຶ່ງວ່າເດ້ ທັງໝໍໜຶ່ງວ່າ ຈັກຊິຍາກຊິຊາອີ່ຫຍັງ ເຂົ້າຫາຍາທ່ານຍາຄູ. ໄປຊັ້ນໂຕ ໂຕຊິເວົ້າແນວໃດ ອັນວ່າບໍ່ຍາກບໍ່ຊາ. ຂຶ້ນໄປກໍຂາບເພິ່ນ ຂາບເພິ່ນແລ້ວກໍ ອາດຕະມາມາຂໍນອນວັດນຳອາຍາທ່ານ. ອັນນີ້ກໍແມ່ນສາສະນະພິທີກັນແຫຼະ ພາສາປາກພາສາເວົ້ານະ. ຂ້ານ້ອຍຂໍໄຫວ້ຖາມຍາທ່ານ ຖືເວົ້າຈັກເທື່ອນິມົນຖາມຍາທ່ານນະ ຄືວ່າບອກຢາກໃຫ້ຍາທ່ານຖາມໂຕນີ້. ສາສະນະພິທີມັນມີຫຼາຍ ຄັນຊິເວົ້າໃຫ້ມັນລະອຽດຖີ່ຖ້ວນ ແຕ່ນີ້ຫາຄ່ຳມັນກໍບໍ່ສຸດ. ພິທີເຮັດບຸນສິນກິນທານນຳບ້ານນຳເຮືອນ ເຮັດແນວໃດ ເຮັດນຳວັດວາວາ ເຮັດແນວໃດ ເຮັດໃນກາງບ້ານຮ້ານຫຍ້າ ເຮັດແນວໃດ ກໍຊິເວົ້າໃຫ້ມັນລະອຽດໄປ ກໍຫຼາຍຫັ້ນແຫຼະ. ແຕ່ຢາກຂໍເວົ້າໜ້ອຍໜຶ່ງ ແນວມັນຈຳເປັນ ແລ້ວກໍເຮົາເຄີຍເຮັດຄູ່ ເຮັດຢູ່ເລື້ອຍໆນະເດີ. ຕັ້ງອາສະນະສົງນີ້ ຄືຕັ້ງບ່ອນນັ່ງຍາທ່ານຍາຄູ ເວລາເຮົາເຮັດບຸນບ້ານບຸນເຮືອນ. ບຸນບ້ານບຸນເຮືອນມັນຕ້ອງມີໂຕະພະພຸດທະຮູບ. ພະພຸດທະຮູບຖືວ່າເປັນຕົວແທນຂອງພຸດທະເຈົ້າ. ເພິ່ນໃຫ້ຕັ້ງໄວ້ຫົວແຖວຍາຄູ ໄວ້ທາງຂວາມືຍາຄູ ໂຕະບູຊານະ ໃຫ້ພຸດທະຮູບຢູ່ສຸດ ຢູ່ຫົວແຖວ. ຖ້າຈຳເປັນ ສະຖານທີ່ບໍ່ອຳນວຍໃຫ້ ເຮືອນນັ້ນມັນຄັບມັນແຄບ ຢູ່ທາງນັ້ນມັນຕັ້ງບໍ່ໄດ້ ຫຼືວ່າມັນໃກ້ທາງເຂົ້າທາງອອກ ເຮືອນຄົວອີ່ຫຍັງທຳນອງນັ້ນລະ ເຂົ້າຫ້ອງນ້ຳຫ້ອງໃນມັນໃກ້ ມັນບໍ່ອຳນວຍໃຫ້ແນວນັ້ນ ໃຫ້ຕັ້ງໄວ້ທາງກາງໂຕະພະພຸດທະຮູບນັ້ນ ຕັ້ງໄວ້ທາງກາງ ກາງຍາຄູນັ້ນ ຍາຄູນັ່ງຢູ່ສອງສົ້ນ ຂ້າງນັ້ນຂ້າງນີ້ ຢ່າໃຫ້ຕັ້ງອາສະນະສົງນັ້ນຕັນໜ້າພຸດທະຮູບ. ນີ້ ອັນນີ້ກໍແມ່ນສາສະນະພິທີແລ້ວ ອັນນີ້ກໍໄດ້. ຄັນຜູ້ເຂົາສະຫຼາດປາດເປື່ອງ ເຂົາມາຮູ້ມາເຫັນເຮົາເຮັດບໍ່ຖືກ ຕັ້ງໂຕະກໍບໍ່ຖືກ ເຂົາກໍດູຖູກເຮົາໃນໃຈເຂົາຫັ້ນແຫຼະ. ບາດນີ້ເຄນຂອງນີ້ ບ້າ ເວົ້າເລື່ອງເຄນນີ້ກໍບໍ່ເປັນອີກແລ້ວ ຄົນລາວເຮົານີ້ ບໍ່ເປັນ ເຄນຂອງນີ້ກໍຍັງບໍ່ເປັນຢູ່. ຮູ້ຢູ່ ລາງຄົນຮູ້ຢູ່ ຫາກເຮັດມັກງ່າຍ ມັກງ່າຍ ມັນຍັງມີທິດຖິມານະຈັບຢູ່ໃນຫົວມັນນັ້ນ. ເຄນຂອງໃຫ້ຍາຄູ ຄັນຂອງທີ່ພໍຍົກໄດ້ ຂອງເບົານະ ເພິ່ນໃຫ້ຍົກໃຫ້ມັນວິດພື້ນ ຄືເຕົ້ານ້ຳບໍ ຈອກນ້ຳບໍ ຕິບເຂົ້າ ພາເຂົ້າຈັ່ງຊີ້ ມັນຍໍໄດ້ ຍໍໃຫ້ວິດພື້ນ ເຄນຂອງ. ອັນນີ້ສຸກໃຫ້ ສຸກໃຫ້ ບໍ່ຖືກເດີ ອັນນີ້ກໍໄດ້ເດີ ບໍ່ຖືກຫຼັກໃນການເຄນຂອງນະ. ຜູ້ທີ່ເພິ່ນເຄັ່ງໃນພະວິໄນ ເພິ່ນຜູ້ເຄັ່ງໃນວິທີການນີ້ ເພິ່ນບໍ່ຮັບໃດ ເພິ່ນຕ້ອງໄດ້ບອກ ເຄນໃໝ່ ເຄນໃໝ່ພຸ້ນໃດ. ອັນນີ້ພວກຝ່າຍທຳມະຍຸດ ພະທຳມະຍຸດນີ້ໂຍ ເຄນບໍ່ຖືກເຂົາບໍ່ເອົາແທ້ໃດ ເຄນໃໝ່ ເຄນໃໝ່ ເຂົາໂລດບອກໂລດໃດ. ຄັນເຈົ້າບໍ່ເຄນ ເຂົາກໍບໍ່ກິນອີກ ມັນເຄນບໍ່ຖືກ. ຕ້ອງໃຫ້ຍົກຂຶ້ນໃຫ້ມັນວິດພື້ນ ເຄນຂອງນັ້ນເດີ. ຈື່ໄວ້ແລ້ວບໍ່ ແມ່ອອກ? ພໍ່ອອກ ມັນບໍ່ຂອງໜັກຂອງໜາປານໃດດອກ. ຄັນເຄນຂອງອັນນີ້ ສົມມຸດວ່າເຄນຈອກນ້ຳຫວານ ຈອກກາເຟນີ້ ມືເຮົາໃຫ້ຈັບຢູ່ລຸ່ມພີ້. ເວລາຍາຄູຈັບໄດ້ ມືຍາຄູຢູ່ເທິງມືເຮົາ ມັນຈຶ່ງຖືກ ມັນຈຶ່ງສະແດງເຖິງຄວາມເຄົາລົບ. ໃຫ້ລາງຄົນລະໄປຈັບປາກຈອກນີ້ ຍາຄູຈັບລຸ່ມຈອກນີ້ ເສຍຄວາມເຄົາລົບ. ຕ້ອງຈັບຈັ່ງຊີ້ ໃຫ້ເພິ່ນຈັບທາງເທິງ ມັນຈຶ່ງຖືກ. ຈື່ຕັ້ງແຕ່ວ່າຍໍສອກ ຍໍສອກ ບໍ່ຫາຍໍສອກກໍໄດ້ດອກ ສອງມືໂຈມໂລດ ມັນຈັ່ງຄັກ. ລາງຄົນກໍຍໍໃສ່ຫົວເສຍກ່ອນ ຍໍໃສ່ຫົວເສຍກ່ອນ ຍໍໃສ່ຫົວເສຍກ່ອນ ຈັ່ງ ຄືເຂົາເຈົ້າເວົ້າລະ ບອກລູກໃຫ້ເຂົາໄປເຄນຂອງຍາຄູ ລູກນ້ອຍໆ ອາຍຸ 5-6 ປີນີ້ນະ ຍໍໃສ່ຫົວບັກຫຳ ຍໍໃສ່ຫົວ ຍໍຫົວ ມັນກໍຍົງຍໍໂປະໃສ່ຫົວຍາຄູ. ສາສະນະພິທີນີ້ຍັງຫຼາຍ ຍັງຫຼາຍອັນນັ້ນແນວ ແຕ່ຂໍເວົ້າແຕ່ແນວມັນຈຳເປັນ ອັນແນວເຮົາເຮັດເລື້ອຍໆນີ້ນະ ໃຫ້ມັນຖືກມັນຕ້ອງ ມັນຈະງາມເດີ. ອັນຈະເວົ້າໄປຫຼາຍແລ້ວ ໄຫວ້ພະ ຮັບສິນ ລາດທະນາສິນ ລາດທະນາເທດ ມັນຄວນໃຫ້ໄດ້ເດ້ ອັນນີ້ເດ້ ຄວນໃຫ້ໄດ້ໝົດຄູ່ຄົນ ຢ່າງໜ້ອຍທີ່ສຸດກໍໃຫ້ມັນມີຈັກສີ່ຄົນ ຫ້າຄົນນະ ພໍລາດທະນາສິນ ລາດທະນາເທດ ລາດທະນາມຸງຄຸນ. ອັນນີ້ລະຂາດແຕ່ສິລະວັດ ຄັນສິລະວັດບໍ່ມາກໍ ອ້າວ ຈົ່ມຢູ່ຫັ້ນແຫຼະ ສິລະວັດບໍ່ທັນມາ ສິລະວັດບໍ່ທັນມາ ຢູ່ຫັ້ນລະ. ໂອ້ຍ ໃຜເວົ້າກໍໄດ້ ຈະໄປນິ່ງໃສ່ແຕ່ສິລະວັດອີ່ຫຍັງ. ຈະວ່າໃຫ້ຮຽນໃຫ້ມັນໄດ້ຫຼາຍຄົນແດ່ ໄດ້ໝົດບ້ານແຮ່ງດີ. ອີ່ຫຍັງກໍໄປຖິ້ມໃຫ້ແຕ່ສາລະວັດ ຄອງໃຫ້ແຕ່ສາລະວັດພາເຮັດ ແລ້ວບາງຄົນລູກຫຼານມາແຕ່ປະເທດນອກ ມາແຕ່ອາເມລິກາ ຢາກເຮັດບຸນກໍບໍ່ໄດ້ເຮັດຊ້ຳ. ມີໄດ໋ ອັນນີ້ກໍໄດ້ ຫວ່າງ 2-3 ປີຫຼັງນີ້ ຢູ່ທາງແຖວເຊໂນພຸ້ນແຫຼະ ໄກໆອອກໄປທາງແຖວບ້ານເອ ບ້ານໂນນ ບ້ານອີ່ຫຍັງແຖວນັ້ນ ມາແຕ່ອາເມລິກາແຫຼະ ຍັງມາເຮັດບຸນເຮືອນ. ມັນບໍ່ຊິເມືອແລ້ວ ຍັງອີກ 2 ວັນ 3 ວັນນີ້ຊິໄດ້ກັບອາເມລິກາແຫຼະ ເຮັດບຸນເຮືອນ ໄປຫາເຖົ້າຫາແກ່ ແລະ ຫາພໍ່ບ້ານສານຈາແນວໂຮມ ວ່າຢາກມາເຮັດບຸນເຮືອນແລ້ວ ວ່າຊິຕັ້ງມື້ອື່ນນີ້ແຫຼະ ເຮັດບຸນເຮືອນຊື່ໆດອກ ວ່າຊັ້ນ. ອ້າຍ ສິລະວັດບໍ່ຢູ່ໃດ໋ ເພາະວ່າ ສິລະວັດໄປໃສ? ສິລະວັດໄປສະຫວັນນະ ໄດ້ສອງຄືນແລ້ວ ຈັກມື້ໃດລາວຊິມາ. ໂອ້ ຜູ້ອື່ນກໍພາເຮັດບໍ່ເປັນບໍ? ບໍ່ເປັນແຫຼະ ຄັນບໍ່ແມ່ນສິລະວັດ ແລ້ວບໍ່ໄດ້ເຮັດຮອດບຸນເຮືອນ. ໃຫ້ມັນຄາແມ້ ອັນເປັນຊາວພຸດ ເຮົານັບຖືພຸດທະສາສະໜາມາຈັກເທົ່າໃດພັນປີ ຈັກເທົ່າໃດຮ້ອຍປີມາແລ້ວ ເອົາໄປເອົາມາ ນະໂມກໍບໍ່ໄດ້ ອິມິນາກໍບໍ່ໄດ້ ຍັງມີຫຼາຍໆບ້ານຢູ່ ເວົ້ານະໂມກໍຍັງບໍ່ໄດ້ ໃຫ້ສິລະວັດແລະ ພະເວົ້າ ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ. ອິມິນາ ສັກກາເລນະ ອິມິນາ ສັກກາເລນະ ຄັນວ່າອິມິນາ ລາງຄົນວ່າ ອິມິນາ ສັງກາເລນະ ໃຫ້ມັນໄດ້ຂອງສ່ຳນີ້ ບໍ່ສັ້ນບໍ່ຍາວ ກໍພໍໃຫ້ໄດ້ ເວົ້າພ້ອມກັນໂລດເດີ. ຄືໃນເມືອງເຂົາເຈົ້າເຮັດເມືອງສະຫວັນນີ້ ເຂົາເຈົ້າໄຫວ້ພະກໍໄຫວ້ພ້ອມກັນ ນະໂມພ້ອມກັນ ອິມິນາພ້ອມກັນ ອະລະຫັງພ້ອມກັນ ເອົາໄວ້ແຕ່ຖວາຍທານຫັ້ນ ໃຫ້ອາຈານພາເວົ້າ. ກາຍຫັ້ນເຂົາກໍເວົ້າພ້ອມກັນເບິດ. ສາສະນະພິທີນີ້ກໍຍັງອ່ອນ ອ່ອນຫຼາຍອັນຫຼາຍແນວຢູ່ແຕ່ເຮົາ. ວັນນີ້ ເອົາ ເອກະສານທີສາມ ຫຼືວ່າບົດອົບຮົມອັນທີສາມນີ້ ກໍເວົ້າເລື່ອງສິນ ເລື່ອງທຳ ເລື່ອງສາສະໜາ ທີ່ອາຈານມະຫາວັນດີເພິ່ນບັນຍາຍໄປ ກໍບໍ່ທັນລະອຽດຖີ່ຖ້ວນ ເວລາເພິ່ນໜ້ອຍ. ເທື່ອໜ້າເທື່ອໃນຈະໃຫ້ເວລາເພິ່ນດອກຈັກຊົ່ວໂມງໜຶ່ງພຸ້ນ ຈັ່ງຊິພໍ. ໃນຫັ້ນເນຍ ຫຼາຍອັນເພິ່ນເວົ້າພະພຸດ ພະທຳ ພະສົງ ເວົ້າເລື່ອງສາສະໜາກໍຫຼາຍອັນນັ້ນແຫຼະ, ຄວາມແປສາສະໜາກໍຫຼາຍຄວາມ, ຄວາມແປທຳກໍຫຼາຍຄວາມ. ຫາກຊິບໍ່ມີຜູ້ຈື່ດອກ. ແຕ່ວ່າອາດຕະມາຢາກເວົ້າຊ້ຳຈັກໜ້ອຍ ເພື່ອຄວາມຊົງຈຳ ແລະ ປະຕິບັດໄດ້ງ່າຍໆເດີ. ສາສະໜາ ຄັນແປຕາມສັບທີ່ເຂົາເຈົ້າແປກັນທົ່ວໆໄປໃນເມືອງໄທເມືອງລາວເຮົານີ້ວ່າ ສາສະໜາແປວ່າຄຳສັ່ງສອນ, ຄຳສັ່ງສອນຂອງພຸດທະເຈົ້າກໍວ່າສາສະໜາພຸດ, ຄຳສັ່ງສອນຂອງພະເຢຊູກໍສາສະໜາອີ່ຫຍັງ ພະເຢຊູຄຣິດ ສາສະໜາອິດສະລາມ, ການສັ່ງສອນຂອງພວກພາມກໍສາສະໜາພາມ ເພິ່ນແປງ່າຍໆນັ້ນ ແປວ່າຄຳສັ່ງຄຳສອນ ເວົ້າງ່າຍໆແນວນັ້ນ. ອັນນີ້ຢາກມາຂໍຢ້ຳໃນບ່ອນວ່າ ບໍ່ມີສາສະໜາບໍ່ໄດ້ບໍ? ຊິຫາຖືສາສະໜາເຮັດອີ່ຫຍັງ? ຈຳເປັນຫຍັງຈັ່ງຖື? ບໍ່ຖືຊິບໍ່ໄດ້ບໍ? ແຕ່ວ່າເຖິງເຈົ້າຊິເວົ້າວ່າ ຂ້ອຍບໍ່ຖືສາສະໜາ ບໍ່ຖືສາສະໜາ ແຕ່ໃນໂຕຂອງເຈົ້າເອງມີສາສະໜາຢູ່ແລ້ວ. ຜູ້ທີ່ວ່າບໍ່ຖືສາສະໜາຫຍັງ ກໍມີສາສະໜາໃນໂຕເອງຢູ່ແລ້ວເດ້. ແມ່ນຫຍັງເປັນສາສະໜາຢູ່ໃນໂຕເອງ? ສາສະໜາຄືເຄື່ອງກຳບັງ, ສາສະໜາຄືເຄື່ອງປ້ອງກັນ, ສາສະໜາຄືຄວາມອົບອຸ່ນ, ສາສະໜາຄືຄວາມດີໃຈ. ແປອີກແນວໜຶ່ງ, ແປສຳລັບສາມັນຊົນເຂົ້າໃຈກັນງ່າຍໆນະ. ສາສະໜາຄືເຄື່ອງປ້ອງກັນ, ສາສະໜາຄືເຄື່ອງອົບອຸ່ນໃຈ, ສາສະໜາຄືເຄື່ອງກຳກັບໃຈ. ເຈົ້າບໍ່ປະຕິຍານວ່າຖືພຸດທະເຈົ້າ ຫຼືຖືພຸດທະສາສະໜາ ຖືສາສະໜາເຢຊູ ແຕ່ເຈົ້າກໍມີວິທີປ້ອງກັນຂອງເຈົ້າ. ຄືວ່າປ້ອງກັນບໍ່ຢາກໃຫ້ອຶດ ບໍ່ຢາກໃຫ້ຢາກ ບໍ່ຢາກໃຫ້ທຸກ ບໍ່ຢາກໃຫ້ຍາກ ເຮັດແນວໃດ? ເຮັດວຽກ. ການເຮັດວຽກນັ້ນແຫຼະຄືການປະຕິບັດສາສະໜາຂອງເຈົ້າ. ການເຮັດໄຮ່ເຮັດນານັ້ນແຫຼະຄືການປະຕິບັດສາສະໜາຂອງເຈົ້າ. ມັນມີທຸກຄົນສາສະໜາ, ແມ່ນແຕ່ໜູມັນກໍຍັງມີ, ໜູມັນກໍມີສາສະໜາຂອງມັນ. ເພາະວ່າສາສະໜານະ ມັນເກີດມາຈາກຄວາມຢ້ານ. ຢ້ານຫຍັງ? ຢ້ານອັນໃຫຍ່ຫຼວງ ອັນເປັນຕົ້ນຕໍນີ້ຄືຢ້ານທຸກ, ຢ້ານເຈັບ, ຢ້ານໄຂ້, ຢ້ານເກີດອຸບັດຕິເຫດເພດໄພ. ຄັນມີຄວາມຢ້ານແລ້ວກໍຫາບ່ອນເພິ່ງ. ສະນັ້ນເຈົ້າວ່າສາສະໜາຄືສິ່ງປ້ອງກັນ, ສາສະໜາຄືທີ່ເພິ່ງ. ທີ່ເພິ່ງຂອງຄົນນັ້ນແຫຼະຄືສາສະໜາ. ແມ່ນແຕ່ໜູມັນກໍມີສາສະໜາ. ມັນຢ້ານຕາຍ ມັນກໍເຮັດຮູ, ມັນກໍແລ່ນເຂົ້າຮູ. ຮູມັນນັ້ນແຫຼະຄືສາສະໜາໜູ. ຄົນເຮົາຄືກັນນີ້ແຫຼະ, ຢ້ານອຶດຢ້ານຢາກ ເຮັດໄຮ່ໃສ່ນາ. ອັນນັ້ນແຫຼະກໍຄືສາສະໜາຂອງຄົນເຮົານັ້ນນະ. ແຕ່ວ່າເພື່ອເປັນນ້ຳໜຶ່ງໃຈດຽວ ລວມສູນໃນການເຄົາລົບນົບໄຫວ້ ແລະ ເປັນກຳລັງໃນການສ້າງຄວາມສະມາຄົມສາມັກຄີ, ເຮົາຕ້ອງຫາອັນໃດອັນໜຶ່ງເປັນຫຼັກບ່ອນຍຶດຂອງຊຸມຊົນ, ເປັນບ່ອນເກາະ ເປັນບ່ອນດຽວຂອງມວນຊົນ. ເພິ່ນຈັ່ງວ່າ ຖືເອົາສາສະໜາພຸດ, ຖືເອົາສາສະໜາພະເຢຊູ, ຖືເອົາສາສະໜາອິດສະລາມ, ບ່ອນເກາະ ບ່ອນຫ້ອຍ ຫຼື ບ່ອນເພິ່ງ, ບ່ອນໃຫ້ກຳລັງໃຈເຮົາ ເພື່ອລວມສູນ ລວມສູນຄວາມເຄົາລົບ, ລວມສູນຄວາມພ້ອມພຽງຮຽງໜ້າກັນ, ຄວາມສະມາຄົມສາມັກຄີກັນ. ຕ້ອງຈັບອັນໜຶ່ງອັນດຽວ ມັນຈັ່ງໝັ້ນ ມັນຈັ່ງແໜ້ນ. ຈັບໃຜຈັບມັນລະ ບໍ່ມີບ່ອນເກາະບ່ອນຫ້ອຍ ມັນກໍບໍ່ແໜ້ນ. ເຮົາກໍພ້ອມກັນເອົາສາສະໜາພຸດເປັນບ່ອນເກາະບ່ອນຫ້ອຍ ເປັນບ່ອນປ້ອງກັນ ເພື່ອໃຫ້ພົ້ນທຸກພົ້ນໂສກ. ຢ່າງໜ້ອຍທີ່ສຸດກໍໄດ້ຄວາມອຸ່ນໃຈ. ເຖິງແມ່ນເຮົາຊິບໍ່ພົ້ນຄວາມອຶດຄວາມຢາກ ຄວາມທຸກຄວາມຍາກ ເຮົາກໍໄດ້ຄວາມອົບອຸ່ນໃຈ. ເພາະວ່າສາສະໜານັ້ນສອນໃຫ້ຄົນພົ້ນທຸກ, ເຮັດໃຫ້ຄົນພົ້ນທຸກ, ທຸກນ້ອຍ ທຸກໃຫຍ່ ທຸກກວ້າງ ທຸກໄກ ຫຍັງກໍຕາມ. ຄັນເຮົາແລ່ນໄປຫາສາສະໜາ ເຮົາກໍມີຄວາມອົບອຸ່ນໃນໃຈ. ພິທີສູດ ລົດນ້ຳບໍ, ພິທີສູດເສຍເຄາະສະເດາະເຂັນນັ້ນນີ້ນະ, ເຖິງແມ່ນວ່າມັນຊິບໍ່ເປັນພິທີຂອງພຸດທະສາສະໜາແທ້ໆ, ແຕ່ວ່າເຮົາອາໄສພະສົງ ວ່າພະສົງນັ້ນຄືຜູ້ຖືພຸດທະສາສະໜາ, ພະສົງນັ້ນເປັນທີ່ເພິ່ງ ເປັນຕົວແທນຂອງພຸດທະເຈົ້າ. ເຮົາກໍໄປຫາພະສົງເພິ່ນສູດໃຫ້ ເຮົາກໍມີຄວາມເບົາໃຈອຸ່ນໃຈ. ໂອ້ຍ ໄດ້ສູດລົດນ້ຳແລ້ວກໍຫາຍເຄາະຫາຍເຂັນແລ້ວ ດີອົກດີໃຈໄປ. ກໍເປື້ອງທຸກໃຫ້ເຂົາໄດ້ໜ້ອຍໜຶ່ງກໍຍັງດີຫັ້ນນະ. ອັນນີ້ເວົ້າເລື່ອງສາສະໜາລະ ມີຄວາມໝາຍ ມີຄວາມແປຄືແນວນັ້ນ. ມາເວົ້າເລື່ອງທຳນີ້ກໍເພິ່ນກໍແປຫຼາຍຄວາມ ຍາມະຫາວັນດີແປ ກໍຖືກຂອງເພິ່ນໝົດ ສຳລັບລະດັບຊົນຊັ້ນປັນຍາຊົນ ແມ່ນເຂົ້າໃຈໄດ້ໝົດທີ່ເພິ່ນເວົ້າໄປຫັ້ນ. ແຕ່ວ່າສຳລັບເຮົາຜູ້ປຸຖຸຊົນ ຄົນໃບ້ໄຮ້ຜະຫຍາ ເວົ້າສະເພາະຕໍ່ການສຶກສາສິນລະທຳນີ້ ອາດຕະມາຊິແປຕື່ມອີກແນວໜຶ່ງ ແປທຳນັ້ນເດີ. ຄັນເວົ້າໃນຄຳພີດີກາ ເພິ່ນຂຽນໄວ້ໃນຕຳລັບຕຳລາ ເພິ່ນວ່າ ທຳມະຄືສິ່ງທີ່ຊົງໄວ້ ຊຶ່ງບຸກຄົນບໍ່ໃຫ້ຕົກໄປໃນທີ່ຊົ່ວ. ທຳມະຄືສິ່ງທີ່ຮັກສາຄົນໄວ້ບໍ່ໃຫ້ຕົກໄປສູ່ທີ່ຊົ່ວ. ຄືຍາມະຫາວັນດີເພິ່ນອະທິບາຍໄປບາງຢ່າງນີ້ແຫຼະ. ທຳມະຄືຄວາມຈົບ ຄວາມງາມ ຄວາມດິບ ຄວາມດີ ແມ່ນໝົດ. ເພາະມັນດີນັ້ນແຫຼະ ມັນຈັ່ງຮັກສາຄົນບໍ່ໃຫ້ເຮັດຊົ່ວໄດ້ ຮັກສາໃຫ້ຄົນເປັນຄົນດີໄດ້. ເພິ່ນຈັ່ງແປໃນຄຳພີດີກາວ່າ ທຳມະຄືສິ່ງທີ່ຊົງຜູ້ປະຕິບັດບໍ່ໃຫ້ຕົກໄປໃນທີ່ຊົ່ວ. ອັນນັ້ນແປແນວໜຶ່ງ. ແປອີກຢ່າງໜຶ່ງ ງ່າຍໆ ສຳລັບຄົນທີ່ບໍ່ມີພູມຄວາມຮູ້ໃນການສຶກສາທຳມະ. ທຳມະຄືລະບຽບຫຼັກການໃນການກຳກັບການດຳລົງຊີບຂອງຄົນເຮົາ ເພື່ອໃຫ້ກ້າວໄປສູ່ຄວາມຈະເລີນ. ລະບຽບຫຼັກການໃນການດຳເນີນຊີວິດຂອງຄົນເຮົາ ຊິແປແນວນັ້ນກໍໄດ້. ສະນັ້ນ ອາຈານໜຶ່ງເພິ່ນຈະແປວ່າໜ້າທີ່ ທຳມະຄືໜ້າທີ່ ເພາະວ່າລະບຽບຫຼັກການຄວບຄຸມການດຳເນີນຊີວິດນີ້ ມັນຢູ່ໃນໜ້າທີ່. ໜ້າທີ່ໃດ ໜ້າທີ່ໃດມັນກໍຕ້ອງມີຫຼັກການ ມີລະບຽບໃນການຄວບຄຸມການດຳເນີນຊີວິດເຮົາຢູ່. ຕົວຢ່າງ ໜ້າທີ່ຄວາມເປັນຄົນ ປະພຶດຕົນໃຫ້ເປັນຄົນ ມັນກໍຕ້ອງມີສິນຫ້ານະ. ສະນັ້ນຈຶ່ງວ່າ ລະບຽບຫຼັກການໃນການຄວບຄຸມການດຳເນີນຊີວິດນັ້ນແຫຼະ ຄືທຳມະອັນໜຶ່ງ. ສະນັ້ນທຳມະຈຶ່ງຢູ່ໃນໜ້າທີ່ ບໍ່ແມ່ນທຳມະຢູ່ໃນຂັນກະຍອງ ຄືຫຼາຍຄົນເວົ້າ ຂັນທຳ ຂັນທຳ ຂັນກະຍອງບູຊາ ໄປຕ້ອງກໍບໍ່ໄດ້ ໄປຈັບກໍບໍ່ໄດ້ ມັນຊິຜິດທຳ. ທຳມະຢູ່ຕາມໜ້າທີ່ ໜ້າທີ່ຄວາມເປັນຜົວກໍມີທຳ ມີກົດ ມີລະບຽບຫຼັກການຄວບຄຸມຄວາມເປັນຜົວ, ເປັນເມຍກໍມີລະບຽບຫຼັກການຄວບຄຸມຄວາມເປັນເມຍ. ອັນນັ້ນເພິ່ນຈະວ່າທຳມະ ເວົ້າແນວງ່າຍໆ ອັນນີ້ເດີ. ເວົ້າຊ້ຳເພິ່ນນັ້ນອະທິບາຍມາຫັ້ນ. ເອົາ ໃນເວລາມັນແກ່ຍາວໄປຫຼາຍແລ້ວ ເຫັນວ່າພໍ່ອອກແມ່ອອກກໍເມື່ອຍຟັງແລ້ວ ກໍຄ່ຳແລ້ວ 4 ໂມງປາຍແລ້ວ. ບັດນີ້ຍັງມາຢ້ຳເລື່ອງເອກະສານໂຕສຸດທ້າຍ. ເອກະສານໂຕສຸດທ້າຍນີ້ຄືເອກະສານສ້າງມູນນິທິສົງ. ເປັນຫຍັງຈຶ່ງສ້າງມູນນິທິສົງນີ້ຂຶ້ນ? ມູນນິທິກໍຄືກ້ອນທຶນຂອງສົງ, ກ້ອນມູນນິທິສົງ, ກ້ອນທຶນຂອງສົງ. ມັນມີຄວາມຈຳເປັນທີ່ສຸດ. ດຽວນີ້ອົງການພຸດທະສາສະໜາສຳພັນລາວເຮົານີ້ກໍໄດ້ຮັບການສະໜັບສະໜູນຈາກພັກຈາກລັດ, ເພິ່ນອະນຸມັດໃຫ້, ເພິ່ນອະນຸຍາດໃຫ້ເຮົາປະຕິບັດຕາມສິດເສລີພາບຂອງສາສະນິກະຊົນ. ແຕ່ວ່າເພິ່ນກໍຍັງກະດຸກທຸກຍາກ, ຫາເງິນຄຳຊິມາອຸດໜູນເຮົາມັນກໍບໍ່ມີ. ຈຳເປັນພະສົງອົງຄະເຈົ້າຕ້ອງໄດ້ດີ້ນຮົນຂົນຂວາຍເອົາ ມັນຈັ່ງຊິໄດ້. ຈຳເປັນແນວໃດ? ຫຼາຍຄົນກໍຍັງບໍ່ທັນເຫັນຄວາມຈຳເປັນວຽກງານທາງພຸດທະສາສະໜານີ້ ຫຼາຍອົງ ຍາທ່ານຍາຄູກໍໄດ້ ພໍ່ອອກແມ່ອອກກໍຫຼາຍຄົນ. ຜູ້ບໍ່ໄດ້ສຳຜັດວຽກງານອັນນີ້ກໍຄືວ່າບໍ່ມີຫຍັງ, ຄືຊິບໍ່ໄດ້ໃຊ້ບໍ່ໄດ້ຈ່າຍຫຍັງແຫຼະ ວ່າຊັ້ນເດ້. ຜູ້ເພິ່ນໄດ້ສຳຜັດວຽກງານມາແລ້ວນີ້ ເວົ້າສະເພາະຄືຕົວອາດຕະມາເອງນີ້ ເຄີຍເຮັດວຽກປົກຄອງສົງມານີ້ ຕັ້ງແຕ່ສະໄໝເປັນພະໜຸ່ມພຸ້ນແຫຼະ. ເປັນເລຂາໃຫ້ຍາທ່ານອາດ. ລາຍຈ່າຍປີໜຶ່ງໆບໍ່ແມ່ນໜ້ອຍ ສະເພາະແຕ່ຄ່າເຈ້ຍຄ່າສໍ ຄ່າເດີນທາງໄປຫັ້ນມານີ້ ໄປປະຊຸມຫັ້ນນີ້ ບໍ່ແມ່ນໜ້ອຍໆ. ຄັ້ງທຳອິດໄດ້ລະດົມກັນສ້າງມູນນິທິສົງນີ້ ຕັ້ງປີ 2000 ບໍ ເລີ່ມປະຕິບັດຕົວຈິງ. ມາຮອດປີ 2007 ສະຫຼຸບເບິ່ງໄດ້ເງິນຢູ່ 55 ລ້ານ 55 ລ້ານປາຍ ລາຍຮັບມູນນິທິສົງງວດນັ້ນ ງວດທຳອິດ ເຫັນວ່າມັນເດີນບໍ່ແມ່ນແລ່ນບໍ່ສະດວກ ມາປັບປຸງກັນໃໝ່ອີກປີນີ້ ປັບປຸງໃໝ່ ເຮັດລະບຽບຫຼັກການຂຶ້ນຄັກແນ່. ໃນປີນັ້ນໄດ້ແຕ່ 50 ໃນ 6 ປີ 7 ປີນີ້ 55 ລ້ານປາຍ ປາຍມັນໜ້ອຍໜຶ່ງ. ບັດມາສະຫຼຸບເບິ່ງສະເພາະໃນ 7 ປີຫັ້ນ ໝົດ 68 ລ້ານກວ່າ ສະແດງວ່າລາຍຈ່າຍຫຼາຍກວ່າລາຍຮັບ. ອັນທີ່ມັນຫຼາຍກວ່າລາຍຮັບປານນັ້ນ ຍາທ່ານເອົາເງິນມາແຕ່ໃສ? ເງິນໃຜຊ່ອຍຍາທ່ານນັ້ນ? ເວົ້າແຈ້ງໆ ກໍເງິນວັດໄຊຍະພູມ ເງິນຍາທ່ານ ກັນເທດກັນສູດໃນໃສກໍໃຊ້ໄປ ຫັ້ນໃດ. ຍ້ອນເຮົາບໍ່ມີກອງທຶນອັນເປັນກຳລັງບໍລິຫານງານພະສາສະໜາແຫຼະ ສາສະໜາໃນບ້ານເຮົາມັນຈັ່ງບໍ່ກ້າວບໍ່ໄກ ບໍ່ໄປບໍ່ມາຄືເຂົາ. ເຂົາມັນມີກ້ອນທຶນເປັນທະນາຄານພຸ້ນ ຄືຢ່າງສາສະໜາເຢຊູນີ້ ສາສະໜາເຢຊູນີ້ ສູນກາງໃຫຍ່ເຂົາຢູ່ກຸງໂຣມ ປະເທດອີຕາລີ. ຜູ້ບໍລິຫານງານສູງສຸດຂອງສາສະໜານີ້ ເຂົາເອີ້ນວ່າສັນຕະປາປາ. ສັນຕະປາປາມີຕຳແໜ່ງ ແລະ ອຳນາດທຽບທັນກັນກັບປະທານາທິບໍດີຜູ້ໃດ ສິດຂອງເຂົາ. ເຂົາຕັ້ງທະນາຄານເຂົາຂຶ້ນຢູ່ໃນກຸງໂຣມ ປະເທດອີຕາລີຫັ້ນ ເກັບເງິນຈາກສາສະນິກະຊົນທົ່ວໂລກ ປະເທດທີ່ນັບຖືສາສະໜາເຂົາ. ບໍ່ເຫັນບໍ່ ຢູ່ປະເທດເຮົາເຂົາກໍເກັບ ໄປຟັງຄຳປະເສີດແຕ່ລະອາທິດ ແຕ່ລະອາທິດເຂົາກໍເກັບເລີຍນະ ຜູ້ລະ 10,000 ຜູ້ລະ 20,000 ຜູ້ 4,000 5,000 ຕ້ອງໄດ້ບໍລິຈາກຢູ່ຊັ້ນແຫຼະ. ເຂົາລະທ້ອນເອົາເງິນຈາກສາສະນິກະຊົນທົ່ວໂລກນະ ໄປໂຮມກັນເຂົ້າໃສ່ທະນາຄານກາງຂອງເຂົາຢູ່ອີຕາລີພຸ້ນ. ເຂົາມີເງິນຫຼາຍພັນຕື້ ມັນບໍ່ແມ່ນຫຼາຍພັນລ້ານ ເງິນເຂົານະ. ສະນັ້ນການບໍລິຫານງານສາສະໜາເຂົາມັນຈັ່ງໄປກວ້າງໄປໄກ ຍ້ອນເຂົາມີເງິນ. ເຂົາແຕ່ງຄົນໄປເຜີຍແຜ່ສາສະໜາທົ່ວໂລກ ເຂົາໃຫ້ເງິນເດືອນຜູ້ໜຶ່ງຜູ້ໜຶ່ງບໍ່ແມ່ນໜ້ອຍ ເປັນ 7-8,000 ດອນລາ 10,000 ດອນລາ 20,000 ດອນລາກໍມີ. ເຂົາໃຫ້ຄົນໄປເຜີຍແຜ່ສາສະໜານະ ເຂົາຍັງເອົາໄປຊ່ອຍເຫຼືອອັນນັ້ນ ຊ່ອຍເຫຼືອອັນນີ້ ບ້ານນັ້ນເມືອງນີ້. ເຂົາມາສ້າງໂຮງຮຽນໃນເມືອງລາວເຮົານີ້ກໍຫຼາຍຫຼັງ. ແລະ ພຸດທະສາສະໜາຂອງເຮົານີ້ ເຮົາເຫັນວ່າເງິນເຂົ້າວັດເຂົ້າວາ ເຂົ້າຫາພະຫາສົງບໍ່ໜ້ອຍ ດຽວນີ້ ປີໜຶ່ງໆນີ້ ຄັນຊິເອົາຕົວເລກໃຫ້ມັນລະອຽດຖີ່ຖ້ວນນີ້ ເປັນຕື້ໃນແຂວງສະຫວັນເຮົາເດ້ ລາຍຮັບຂອງພະສົງນີ້ເປັນຕື້. ແຕ່ວ່າເງິນເຫຼົ່ານັ້ນນະ ບໍ່ເປັນທີ່ຈັ້ງ ບໍ່ເປັນທີ່ເພິ່ງໃຫ້ພະສົງອົງຄະເຈົ້າ ຫຼື ວັດວາສາສະໜາ ຢ່າງໄດ້ດີທີ່ສຸດ ກໍພໍແຕ່ໄດ້ສ້າງວັດໃຜວັດມັນ ຊິເຮັດໂຄງການທີ່ຄາດໝາຍກັນໄວ້ໃຫ້ມັນສຳເລັດລຸລ່ວງ ມັນເປັນໄປບໍ່ໄດ້ ຍ້ອນເຮົາບໍ່ມີທຶນ ບໍ່ມີຮອນ. ໂຄງການຫຍັງຍາທ່ານຄິດໄວ້? ຫຼາຍແນວຍາທ່ານຄິດໄວ້. ໜຶ່ງ ສ້າງບຸກຄະລາກອນຂອງສາສະໜານີ້ໃຫ້ມັນໄດ້. ດຽວນີ້ພະສົງອົງຄະເຈົ້າຜູ້ທີ່ວ່າມີຄວາມສາມາດສູງ ພໍຊິວ່າເປັນໜ້າເປັນຕາໃຫ້ແກ່ວັດວາສາສະໜາຄູບາອາຈານນີ້ ຫາກໍບໍ່ມີ ຫາຍາກ ເພາະການສຶກສາມັນຍັງຕ່ຳ. ເປັນຫຍັງການສຶກສາພະສົງຈັ່ງຕ່ຳ? ບໍ່ມີເງິນສົ່ງເສີມເຂົາ. ຄັນເຮົາມີຄັງຂອງແຂວງ ຄັງຂອງເມືອງນີ້ ສົມມຸດວ່າມູນນິທິແຂວງນີ້ມີຢູ່ 500 ລ້ານ 600 ລ້ານ ມູນນິທິຂອງເມືອງນີ້ມີຢູ່ຈັກ 200 ລ້ານ 300 ລ້ານຈັ່ງຊີ້ ເຮົາສາມາດສ້າງລູກເຕົ້າສິດໂຍມໃຫ້ເປັນນັກປາດອາຈານມາສອນສາສະໜານີ້ ປີໜຶ່ງໆໄດ້ຫຼາຍອົງ. ເຮົາຊິໄດ້ຄັດເລືອກເອົາພະສົງທີ່ກ້າວໜ້າ ມີການສຶກສາທີ່ກ້າວໜ້ານີ້ ສົ່ງໄປຮຽນແຕ່ລະປີ ແຕ່ລະປີ ປີລະອົງສອງອົງບໍ ສົ່ງໄປ ມັນກໍໄດ້. ດຽວນີ້ເຮົາບໍ່ມີທຶນສະໜັບສະໜູນລູກເຕົ້າສິດໂຍມ ເທົ່າທີ່ເຂົາໄປໄດ້ກໍທຶນພໍ່ທຶນແມ່ເຂົາ ເຂົາໄປດ້ວຍກຳລັງແຂ້ງກຳລັງຂາເຂົາ ໝາຍຄວາມວ່າບໍ່ມີສິ່ງຜູກມັດ. ມາແລ້ວເຂົາກໍໄປທາງໃໝ່ ເຂົາກໍບໍ່ຢາກມາຮັບໃຊ້ເຮົາ ເຮົາຊິເອີ້ນເຂົາມາໃຊ້ ເຂົາເວົ້າຕອກໜ້າເຮົາກໍເປັນຕາອາຍເຂົາ. ແຕ່ວ່າບັດເວລາຂ້ານ້ອຍໄປຮຽນ ຄູບາອາຈານຄືບໍ່ເຫັນຢາກເຫຼື່ອມລ້ຳຄ່ຳຄ້ອຍ ບັດຂ້ານ້ອຍຮຽນຈົບມາ ບັດແຕ່ຢາກໃຊ້ ເພາະວ່າເຂົາເວົ້າ ເຮົາກໍບໍ່ມີຂໍ້ຜູກມັດເຂົາ. ຄວາມຄິດຍາທ່ານນີ້ວ່າອີກ 2 ປີຂ້າງໜ້ານີ້ ຊິຕັ້ງວິທະຍາໄລສົງຂຶ້ນໃນແຂວງສະຫວັນນະເຂດນີ້ ຕັ້ງວິທະຍາໄລສົງຂຶ້ນ ເອົາໃຜມາເຮັດວຽກໃນວິທະຍາໄລສົງ? ລູກເຕົ້າສິດໂຍມ ຢ່າງໜ້ອຍໄດ້ພວກຈົບປະລິນຍາໂທຈັກສາມອົງ ສອງອົງ ມາເປັນຜູ້ອຳນວຍການຢູ່ຫັ້ນ ຄູອາຈານອີກກໍຈັກ 10 ອົງ ສອນປະລິນຍານະ. ຄວາມຄິດມີບໍ່ແພ້ ເງິນຊິຄ້າພັດບໍ່ມີ ພໍ່ອອກເອີຍ ເຫັນໃດ? ອັນນີ້ອັນໜຶ່ງ. ມີການສ້າງການສາພັດທະນາທາງດ້ານວັດຖຸ ກໍບໍ່ມີບ່ອນເພິ່ງບ່ອນອີງ ມີແຕ່ອີງສັດທາພໍ່ອອກແມ່ອອກ ຍາຄູແຕ່ລະວັດລະວາກໍໄດ້. ໂອ້ຍ ສ້າງສິມເດີພໍ່ອອກເອີຍ ສ້າງຫໍແຈກເດີພໍ່ອອກເອີຍ ພາກັນອອກກັນ ເຮືອນໜຶ່ງ 50 ພັນເດີ ເຮືອນລະແສນເດີ ເຮືອນລະ 10 ພັນ 20 ພັນເດີ ມັນກໍບໍ່ໄດ້ ຂອງເຂົາບໍ່ມີ ພໍ່ອອກແມ່ອອກກໍມີພໍສ່ຳນັ້ນ. ຍາທ່ານຍາຄູກໍຄັນຊິວ່າ ຂໍເງິນຂ້ອຍຫຼາຍແລ້ວ ຂ້ອຍຊິເຮັດເອງດອກ ກໍບໍ່ມີຫຼາຍ ຍາຄູກໍໄດ້ ບໍ່ມີບ່ອນອີງ ເວົ້າລວມແລ້ວກໍໄດ້ ເງິນຫຼາຍຫາກບໍ່ມີບ່ອນອີງ ເງິນຫຼາຍເດ້ ເຂົ້າວັດນີ້ບໍ່ແມ່ນໜ້ອຍເດ້ ໃຫ້ຄິດສະເລ່ຍເບິ່ງວ່າ ສິນໜຶ່ງໜຶ່ງນີ້ ທົ່ວແຂວງສະຫວັນນະເຂດເຮົານີ້ ຄັນແມ່ນເຮັດກັນຄູ່ບ້ານໄດ້ ເຮັດສັງຄະທານນະ ລົງຕັກບາດວັນສິນນະ 600 ກວ່າວັດ ສະເລ່ຍແລ້ວ ວັດໜຶ່ງ 50 ພັນຊະໄປ ສະເລ່ຍຢ່າງຕ່ຳໄດ໋ນີ້ ວັດ 50 ພັນ ແຕ່ລະວັນສິນນະ ໄລ່ເບິ່ງດູ ປີໜຶ່ງນີ້ຈັກລ້ານນະ ຮະ 30 ລ້ານແລ້ວເດ້ ແຕ່ສະເພາະໃນວັນສິນຊື່ໆໄດ໋ນີ້ນະ. ບັດນີ້ບຸນນີ້ເດ້ ບຸນເຂົ້າສາກ ບຸນເຂົ້າປະດັບດິນ ບຸນກະຖິນ ບຸນຜ້າປ່າ ບຸນນັ້ນບຸນນີ້ ບຸນບ້ານບຸນເຮືອນ ຄົນລົ້ມຄົນຕາຍ ໄດ້ບໍ່ລະ 20 ພັນ 30 ພັນ ຂ້ອຍວ່າໄລ່ເບິດທົ່ວແຂວງສະຫວັນນະເຂດ ມັນເປັນຕື້ເງິນເຂົ້າວັດເຂົ້າວາ ແຕ່ວ່າບໍ່ມີທີ່ຈັງ ບໍ່ມີທີ່ເພິ່ງ ບໍ່ມີບ່ອນໃດພໍຊິໃຫ້ຄວາມອຸ່ນໃຈແກ່ວັດແກ່ວາ ແກ່ຄູບາອາຈານໄດ້. ເທົ່າທີ່ມີກໍມີຢູ່ນຳຖົງນຳໄຖ່ເພິ່ນຫັ້ນແຫຼະ ມັນບໍ່ແມ່ນເງິນສ່ວນລວມ ເຮົາບໍ່ມີສິດຊິນຳເອົາມາໃຊ້ໄດ້. ມີຢູ່ໃດ໋ ຍາຄູເງິນຫຼາຍດຽວນີ້ມີຢູ່ໃດ໋ 400-500 ລ້ານກໍຍັງມີ. ຍາຄູຢູ່ໃນເມືອງສະຫວັນຫັ້ນ ຍາພໍ່ວັດຈອມແກ້ວ ເຂົາວ່າມື້ນີ້ມີເງິນ 400-500 ລ້ານ ເອົາໄວ້ຕາຍອີ່ຫຍັງເລີຍ ຍາພໍ່ນີ້ ຕົວວ່າ ຢ່າເອົາ ເອົາຕົວວ່າ ຈະເວົ້າລາວ ໃຫ້ລາວຮັກສາໄວ້ຫັ້ນແຫຼະ ລາວຕາຍເຮົາໄປເອົາ ຕົວວ່າ. ວ້າຍ ສົມບັດຂອງພະສົງຜູ້ຕາຍເປັນຂອງສົງໄດ໋. ມີບາງອົງກໍໄດ້ຍິນຂ່າວໄປຝາກທະນາຄານ 200 ລ້ານ ຍາຄູບ້ານນອກໄດ໋ ແຖວບ້ານຊອກບ້ານນີ້ແຫຼະ. ໂອ້ ເງິນທະນາຄານ 200 ລ້ານພຸ້ນນະ ນັ້ນ ມັນບໍ່ມີຈິດສຳນຶກ ເຖິງສ່ວນລວມຂອງສາສະໜາ. ອັນນີ້ຈັ່ງວ່າມາສ້າງຕັ້ງມູນນິທິອັນນີ້ຂຶ້ນ ເພື່ອປຸກລະດົມນ້ຳຈິດນ້ຳໃຈຄູບາອາຈານ ພະສົງອົງເນນເຮົານີ້ ໃຫ້ຮູ້ຈັກຮັບຜິດຊອບນຳກັນ. ບໍ່ແມ່ນຊິໃຫ້ແຕ່ຍາທ່ານຜູ້ໜຶ່ງສອງອົງໄດ້ເຮັດໄດ໋. ຕ້ອງໄດ້ເຮັດນຳກັນໝົດ. ວັດວາສາສະໜານະເປັນຂອງໄທເຮົາໝົດທຸກຄົນເດີ ບໍ່ແມ່ນແຕ່ວ່າຍາທ່ານເຈົ້າຄະນະແຂວງ ຍາທ່ານເຈົ້າຄະນະເມືອງ ພະເຖນເນນນ້ອຍ ຫົວປູຫົວຕາກໍແມ່ນນຳກັນເບິດ. ສະນັ້ນຕ້ອງໃຫ້ມີຈິດສຳນຶກ ຈິດສຳນຶກຮັກສາສະໜານີ້ໃຫ້ມັນສູງຂຶ້ນແດ່. ແລ້ວຜົນປະໂຫຍດຈາກມູນນິທິຄືແນວໃດ? ກໍຄືເພິ່ນໄດ້ບັນຍາຍມາແລ້ວຫັ້ນລະ. ໜຶ່ງ ຊ່ອຍວັດ, ສອງ ຊ່ອຍບຸກຄົນ, ສາມ ຊ່ອຍສັງຄົມ. ຊ່ອຍວັດກໍຄືຊ່ອຍໃຫ້ກູ້ໃຫ້ຢືມ. ສົມມຸດວ່າຢູ່ໃນທະນາຄານ ອພສ ແຂວງ ມີ 500 ລ້ານ, ຢູ່ໃນເມືອງນີ້ກໍ 200 ລ້ານ. ມີຄວາມຈຳເປັນໃນການສ້າງການສາ ຊິສ້າງໂຮງຮຽນກໍຕາມ, ສ້າງວັດສ້າງວາກໍຕາມ, ເຫັນວ່າມັນຮີບຮ້ອນ ແຕ່ວ່າຫາເງິນບໍ່ທັນເດນີ້. ສົມມຸດວ່າເຮົາໄປຈ້າງຊ່າງເຂົາມາເຮັດ, ຊ່າງເຂົາເອົາຢູ່ 100 ລ້ານ. ໂອ້ຍ ເງິນເຮົາຫາບໍ່ທັນແລ້ວ, ຊ່າງມັນຊິແລ້ວ ມັນຊິທ່ຽວເອົາເງິນເຮົາ, ເຮົາຊິຫາໃສໃຫ້ມັນ? ຍັງຕິດມັນຢູ່ 20 ລ້ານພຸ້ນໃດ໋ເຮີ້ຍ. ເອົາໄປຢືມເອົາ, ຢືມເອົາເງິນມູນນິທິເມືອງເຮົາກໍໄດ້, ເຮັດໜັງສືເປັນລາຍລັກອັກສອນ ເຮັດມາເຊັນສັນຍາກັນຢືມໄປໃຊ້ກ່ອນ. ຫຼືວ່າສ້າງອັນອື່ນໆກໍທຳນອງດຽວກັນນັ້ນແຫຼະ, ມັນກໍຊ່ອຍໄດ້ເລີຍເດ້. ອັນນີ້ຊິເຮັດແນວໃດ ໃຜກໍຊ່ອຍໃຜບໍ່ໄດ້. ບ້ານໃດເຮັດ ບ້ານໃດສ້າງ ກໍຄາຕັ້ງແຕ່ບ້ານນັ້ນຢູ່ຫັ້ນແລ້ວ. ເຮົາບໍ່ຫາທີ່ເພິ່ງໃຫ້ກັນແນວນີ້ ມັນຊິເຮັດແນວໃດ? ເງິນເຂົ້າວັດມັນປີໜຶ່ງຫຼາຍຮ້ອຍລ້ານ ເປັນພັນລ້ານພຸ້ນ. ຕັ້ງແຕ່ວ່າຫາບ່ອນເກາະບ່ອນຫ້ອຍ ບ່ອນເພິ່ງບ່ອນອີງບໍ່ໄດ້. ເຈົ້າວ່າຍາທ່ານຈະມາລິເລີ່ມວ່າສ້າງມູນນິທິ, ແຫຼ່ງມາ ແຫຼ່ງມາຂອງມູນນິທິກໍຄືມາຈາກສາສະໜານຳກັນນີ້ແຫຼະ, ມາຈາກສັດທາປະຊາຊົນ, ມາຈາກສັດທາພະສົງອົງຄະເຈົ້າ, ຕາມເພິ່ນວາງໄວ້ໃນກົດລະບຽບຫັ້ນວ່າ ເດືອນໜຶ່ງໆ ວັດໜຶ່ງໃຫ້ໄດ້ 20 ພັນ. ວ່າກັນແນວນັ້ນເດ້ ໃນກົດລະບຽບທີ່ວາງອອກຫັ້ນ. ບໍ່ ຍາທ່ານຍາຄູ ຊິຂໍຖາມໄດ້ບໍ່? ເອີ ຍາທ່ານຈັນ ໄດ້ບໍ່? ຍາທ່ານອື່ນໆເດ້ ໄດ້ບໍ່? ເອີ ເດືອນ 20 ພັນນະ ໄດ້ບໍ່? ເອີ ຕົກລົງບໍ່? ເອີ ກໍບໍ່ຫຼາຍປານໃດນະ 20 ພັນນີ້. ໄປສູດ ທຳມັດສະວະນະກາໂລ ອາຍັມພະທັນຕາ ນະໂມຕັດສະ ພະຄະວະໂຕ ເທື່ອໜຶ່ງກໍໄດ້ແລ້ວເດ້ 10 ພັນ ໂຮມໄວ້. ເອີ ມາໄປຊື້ເລກໂລດໝົດ 50 ພັນ. ໃຫ້ຄິດວ່າອັນນີ້ມີຄວາມຈຳເປັນ ໜ້າທີ່ແທ້ເຮົາໄດ້ຊິເອົາສາສະໜາໄວ້ນັ້ນ. ອັນບໍ່ມີເງິນມີຄຳນະ ກໍບໍ່ໝາຍຄວາມວ່າເອົານຳແຕ່ຍາຄູຍາຊາຍາປູ່ຍາຕາໃດ໋. ເພິ່ນວ່າເອົາວັດໜຶ່ງ ບ້ານໃດມີເງິນວັດຢູ່ນຳພໍ່ອອກພໍ່ຕົນ ກໍສະເໜີພໍ່ອອກແລ້ວ ຮອດເດືອນຮອດປີມາແລ້ວ ໃຫ້ເງິນຄ່າມູນນິທິເອົາມາໃຫ້ຂ້ອຍໄດ້ພໍ່ອອກເອີຍ. ພໍ່ອອກກໍເອົາໃຫ້ເດີ ພໍ່ອອກເດີ. ຄັນບ້ານໃດມີ ບ້ານໃດບໍ່ມີກໍຈຳເປັນກໍຂໍຍະວາງໄວ້ກ່ອນ. ຂອງສາສະໜາມັນວ່າແມ່ນຂອງຍາຄູຍາທ່ານຜູ້ດຽວ, ພໍ່ອອກແມ່ອອກກໍມີສ່ວນນຳກັນ ແຕ່ວ່າເອົາເງິນວັດກໍຍັງວ່າຫັ້ນເດ້ ຊິໄປຕ້ອງບໍ່ໄດ້ເດ້ວ່າ. ໂອ້ຍ ບໍ່ໄດ້ແລ້ວ ນີ້ເງິນລວມ ໃຜຊິໃຫ້ພໍ່? ໂທ້ ຕາຍຫ່າແລ້ວ ເວົ້າແນວນັ້ນ ມຶງຊິຕົກນະລົກແລ້ວບັກອັນນີ້ຕົວະ. ໄດ້ເນາະ ສ່ຳເວົ້ານັ້ນເນາະ ໄດ້ບໍ່? ຍໍມືເບິ່ງ ຄັນວ່າໄດ້. ເອີ ສາທຸ. ສາທຸ. ຜູ້ບໍ່ໄດ້ຈັ່ງນີ້ກໍມີ ໃຫ້ເອກະພາບກັນໝົດກໍບໍ່ເອກະພາບແຫຼະ. ມີລາງເທື່ອຍາປູ່ຍາຕາຢູ່ບ້ານນອກຄອກນາ ບ້ານຫ່າງໄກສອກຫຼີກ ບໍ່ເຄີຍມີບຸນມີທານ ກໍບໍ່ຄ່ອຍໄດ້ປານໃດແລ້ວ. ວັດຫັ້ນນີ້ກໍບໍ່ມີລາຍໄດ້ປານໃດແລ້ວ. ຊິມາຂໍພັດຂໍພອນນຳເພິ່ນທາງເມືອງກໍແລ້ວແຕ່. ຢູ່ໝົດປີກໍບໍ່ໄດ້ເງິນພໍ 5,000 ກີບເນາະ ຍາພໍ່ເນາະ. ຄັນຄົນບໍ່ຕາຍກໍບໍ່ໄດ້ ວ່າພໍ່ອອກແມ່ອອກຊິພາກັນຄິດວ່າ ເຮັດຕົ້ນກະລະພຶກລົງໄປຖວາຍເພິ່ນເດີ ວັນສິນນີ້ເດີ ກໍບໍ່ມີໃຜຄິດ. ວ່າຍາພໍ່ກໍຢາກໄປຫາຮຽນມົນວິດໄສເທົ່ານັ້ນແລ້ວ ມັນບໍ່ຕາຍຈັກເທື່ອ. ອັນນີ້ກໍເປັນອັນວ່າເປັນທີ່ເຂົ້າອົກເຂົ້າໃຈນຳກັນແລ້ວເນາະ ທຸກບັນຫາ. ແຕ່ວ່າງານອົບຮົມນີ້ກໍບໍ່ແມ່ນຊິສິ້ນສຸດແຕ່ປີນີ້ໄດ໋ ຊິໄດ້ອົບຮົມກັນໄປເລື້ອຍໆ ປີໜ້າອາດຊິກ້າວຂຶ້ນໄປ ໃຫ້ຮຽນເອກະສານໃດໜຶ່ງພຸ້ນແຫຼະ ຊິໄດ້ສອບເອົາກັນພຸ້ນແຫຼະ ພິມເອກະສານອອກມາໃຫ້ໄປເລົ່າ ຍັງບໍ່ໄດ້ຫຼາຍກໍໄດ້ປາລະສຶກກັບສັງຄາທິເສດ ມັນຊິໄດ້ສອບເອົາກັນພຸ້ນແຫຼະ. ເອົາ ແນວໃດ ແນວໃດກໍຕາມເນາະ ສຸດທ້າຍນີ້ກໍຍາທ່ານກໍຂໍສະແດງຄວາມຂອບອົກຂອບໃຈນຳບັນດາຍາຄູຍາທ່ານ ເຈົ້າຫົວເຈົ້າເນນທັງໝົດ ທີ່ພາກັນເສຍສະຫຼະຮັກສາວັດ ຮັກສາວາ ຮັກສາສາສະໜາ ຢູ່ຕາມບ້ານນອກຄອກນາ. ໝູ່ຂ້ານ້ອຍກໍຍອມຮັບຢູ່ວ່າ ອັນນັ້ນກໍຄືຜົນງານຂອງຄູບາອາຈານ, ກຳລັງຂອງຄູບາອາຈານ ປະກອບສ່ວນໃຫ້ທັງແຂວງ. ຂໍສະແດງຄວາມຂອບໃຈທັງອອກຕົນຍາດໂຍມ ທີ່ພາກັນໃຫ້ຄວາມອົບຄວາມອຸ່ນ ປົກປັກຮັກສາວັດວາສາສະໜານຳພໍ່ແມ່ຄູບາອາຈານ ພາກັນຕັກນ້ຳທຳບຸນ ອຸດໜູນວັດວາສາສະໜາ ພະສົງອົງຄະເຈົ້າ. ອັນນີ້ກໍເປັນທີ່ໜ້າສັນລະເສີນອະນຸໂມທະນາ. ໝູ່ຂ້ານ້ອຍກໍຫຼຽວເບິ່ງຢູ່ ກໍເຫັນມົກເຫັນໃຈຢູ່ດອກ, ແຕ່ວ່າແນວຈຳເປັນທີ່ເຮົາຈະຕ້ອງພັດທະນາກັນໄປ ມັນຍັງມີຫຼາຍອັນ. ແຕ່ວ່າອັນນີ້ກໍຮຽກຮ້ອງອີກເທື່ອໜຶ່ງ ໃຫ້ສະມາຄົມສາມັກຄີກັນ ສ້າງມູນນິທິເຮົານີ້ແຫຼະ ຫຼືວ່າທາງເມືອງອາດຊິມີແຜນນະ ເພີ່ມເຕີມແນວໃດແນວໜຶ່ງກໍສຸດແລ້ວ. ໃຊ່ ໃນເຂດກໍຊິມີເປີເຊັນບໍ່ ກໍເວົ້າກັນ. ເຂດຊິໃຫ້ຈັກເປີເຊັນ 10 ເປີເຊັນບໍ່ ຫຼື 20 ເປີເຊັນ. ນະໂຍບາຍທາງເຂດກໍມີເດ້ ມີອັນຈ່າຍອັນໃຊ້ ຊິເຮັດແນວນັ້ນກໍໄດ້. ກໍເອົາຕາມຫຼັກທີ່ເພິ່ນຮ່າງອອກມາຫັ້ນ ກໍບໍ່ທັນວ່າຈຳກັດຮັດແຄບເອົາຕາມນັ້ນແທ້ດອກ ໃຫ້ໝູນໃຊ້ໄດ້ຄືກັນ. ເອົາ ທີ່ສຸດນີ້ກໍຂໍອວຍພອນໃຫ້ທຸກໆຄົນໃນທີ່ປະຊຸມມື້ນີ້ນະ ຈົ່ງຢູ່ດີມີສຸກ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ອາຍຸໝັ້ນຂວັນຍືນ ກ້ານກຸ່ງເຮືອງໃນຊີວິດຂອງຕົນຂອງຕົນ ຈົ່ງທຸກຄົນທຸກຄົນເທີ້ນ.